ຂໍໂອກາດຄູບາອາຈານ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດ ດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ, ວັນທະນານົບໄຫວ້ ຂະມາກົ້ມກາບການ. ຂໍໂອກາດກ່າວທຳມະ. ທັນທັງຫິ ກະລະໂຕ ປຸນຍັງ ປາປັດສະມິງ ລະມະຕິ ມະໂນ. ມີເອົາໄວ້ໃນຄຳພີຂຸດຕະກະນິກາຍທຳມະບົດ. ອະພິດທະເຣທະ ກັນລະຍາເນ ປາປາຈິດຕັງ ນິວາລະເຍ ທັນທັງຫິ ກະລະໂຕ ປຸນຍັງ ປາປັດສະມິງ ລະມະຕິ ມະໂນ. ກ່ອນອື່ນກະອະນຸໂມທະນາບຸນນຳເດີ ແມ່ອອກນ້ອຍ ພ້ອມດ້ວຍລູກຫຼານຍາດມິດ ໝົດສູ່ຄູ່ສູ່ຄົນ ມີຄວາມປະສົງບຸນ ກະໄດ້ຊັກຊວນຊວນຕ້ານຍາດຕິທຳ ນິມົນຄູບາອາຈານໃຫ້ມາຮ່ວມກັນຟັງທຳ ສົນທະນາທຳ ເຊິ່ງກະເປັນສິ່ງທີ່ຄວນເຮັດເນາະ. ເພິ່ນບອກວ່າເຫດເກີດຂຶ້ນຂອງບຸນ ອັນທີ່ບຸກຄົນຄວນໄດ້ຈາກການພົບພໍ້ຄູບາອາຈານ ອັນທີໜຶ່ງກະຄື ຫາກເຮັດຈິດໃຫ້ເຫຼື້ອມໃສ ກະຈະເປັນປັດໄຈໃຫ້ເຂົ້າເຖິງສຸຄະຕິໂລກສະຫວັນໄດ້. ຫາກໄດ້ລຸກຂຶ້ນໄປຕ້ອນຮັບກາບໄຫວ້ໃຫ້ອາສະນະ ກະຈະເປັນປັດໄຈໃຫ້ເກີດໃນຕະກຸນສູງ. ຫາກສາມາດຊຳລະຄວາມຕະໜີ່ອອກຈາກຈິດຈາກໃຈເສຍໄດ້ ກະຈະເປັນເຫດໃຫ້ມີຍົດໃຫຍ່. ຫາກໄດ້ຖວາຍທານຕາມກຳລັງ ກະຈະເປັນເຫດໃຫ້ມີໂພຄະສົມບັດຫຼາຍ. ແຕ່ຖ້າຫາກໄດ້ເຂົ້າໄປນັ່ງໃກ້ເພື່ອຟັງທຳ ກະຈະເປັນເຫດໃຫ້ເປັນຜູ້ມີປັນຍາຫຼາຍ. ເກີດມາໃນພົບຊາດໃດໆກໍຕາມ ຈະເປັນຜູ້ມີສະຕິມີປັນຍາດີ. ການຟັງທຳຈຶ່ງເປັນສິ່ງທີ່ສຳຄັນ. ມື້ນີ້ພວກເຮົາກໍຄືກັນເນາະ ຢາກຈະເລີນກຸສົນໃນການຟັງທຳສົນທະນາທຳ ກໍບໍ່ແມ່ນເລື່ອງງ່າຍເນາະ ກ່ອນກຸສົນມັນຈະເກີດຂຶ້ນແມ່ນບໍ່? ບາງເທື່ອກຸສົນລະຈິດເກີດຂຶ້ນແລ້ວ ໂອກາດບໍ່ເໝາະກໍມີ, ແຕ່ມື້ນີ້ກໍໂອກາດເໝາະເນາະ. ເວລາໂອກາດມັນມີ ສັດທາມີ ເຮົາກໍຕ້ອງຟ້າວເຮັດເດ້. ຄັນບໍ່ຟ້າວເຮັດຕອນມີສັດທາ ໃຈເສຍຫາຍໄດ້ນະ. ພະພຸດທະເຈົ້າໄດ້ຕັດຄາຖານີ້ເອົາໄວ້ວ່າ ອະພິດທະເຣທະ ກັນລະຍາເນ ປາປາຈິດຕັງ ນິວາລະເຍ ທັນທັງຫິ ກະລະໂຕ ປຸນຍັງ ປາປັດສະມິງ ລະມະຕີ ມະໂນ. ບຸກຄົນຄວນຟ້າວຂົນຂວາຍໃນຄຸນງາມຄວາມດີ ຄວນຫ້າມຈິດເສຍຈາກບາບ, ເພາະວ່າເມື່ອບຸກຄົນເຮັດບຸນຊ້າ ໃຈກໍຈະນ້ອມໄປໃນບາບນະ. ອັນນີ້ເປັນພຸດທະພົດທີ່ພະອົງຕັດໄວ້. ຟ້າວເຮັດບຸນໃຫ້ໄວໆ, ເຮັດແບບໃດເຮັດໃຫ້ໄວໆ ແມ່ມ່ອນ? ສັດທາເກີດຂຶ້ນໃຫ້ຟ້າວເຮັດ, ເພາະສັດທານີ້ເກີດຂຶ້ນຍາກ, ມັນເກີດຂຶ້ນແລ້ວ ແລ້ວມັນດັບໄວ. ມັນເສື່ອມໄວ ສັດທານີ້ນະ. ຫາກວ່າສັດທາມັນມີແລ້ວ ແລ້ວຟ້າວຂົນຂວາຍ, ບໍ່ຊັ້ນໃຈຈະນ້ອມໄປໃນບາບ. ພະພຸດທະເຈົ້າວ່າ ຟ້າວເຮັດເດີ, ບໍ່ຊັ້ນໃຈມັນຈະນ້ອມໄປຫາບາບເດ້, ອະກຸສົນຄອບງຳຈິດໃຈເດ້. ມີເລື່ອງເຄີຍເກີດຂຶ້ນ ແມ່ອອກນ້ອຍ. ສະໄໝກ່ອນມີສອງຜົວເມຍທຸກຍາກ, ທຸກຍາກຫຼາຍ. ທຸກຍາກສ່ຳໃດລະ? ທຸກຍາກຈົນວ່າມີຜ້ານຸ່ງຄົນລະຜືນ ແຕ່ມີຜ້າຫົ່ມຜືນດຽວກັນ. ຄົນອິນເດຍເຂົາບໍ່ໄດ້ນຸ່ງຄືພວກເຮົາເດ້, ເຂົານຸ່ງທາງລຸ່ມໂຕໜຶ່ງ ທາງເທິງໂຕໜຶ່ງເນາະ, ແລ້ວກໍມີເສື້ອຫຍັງເຂົາເອີ້ນນະ ຮັດແຕ່ອັນສ່ວນໜ້າເອິກເຂົາເຈົ້າໄວ້ຫັ້ນນະ, ເສື້ອນ້ອຍໆເຂົາເຈົ້າ ແລ້ວກໍເອົາຜ້າພັນ. ທີນີ້ມີການປະກາດໃຫ້ຟັງທຳ. ຄົນມີສັດທາໄດ້ຍິນວ່າມີການປະກາດໃຫ້ຟັງທຳ, ຢາກຟັງບໍ່ລະ? ຮະ? ພະພຸດທະເຈົ້າບອກວ່າຄົນມີສັດທານີ້ນະ ເບິ່ງໄດ້ດ້ວຍສາມປະການ ເພິ່ນວ່າ ໜຶ່ງ ທັດສະນະກາໂມ ສີລະວະຕັງ ປາດຖະໜາເພື່ອເຫັນຜູ້ມີສີນ. ສັດທຳມັງ ໂສຕຸມິດສະຕິ ປາດຖະໜາເພື່ອຟັງພະສັດທຳ. ວິເນຍະມັດເສລະມະລັງ ຖອນມົນທິນຄືຄວາມຂີ້ຖີ່ເສຍໄດ້. ສະເວສັດໂທຕິ ວຸດຈະຕິ ພະພຸດທະເຈົ້າທັງຫຼາຍເອີ້ນບຸກຄົນນີ້ວ່າເປັນຜູ້ມີສັດທາ. ຄັນມີສັດທາແທ້ນີ້ນະ ກໍຕ້ອງຢາກເຫັນຄູບາອາຈານຜູ້ມີສີນ, ຕ້ອງຢາກຟັງທຳ ແລະກະຕ້ອງຍິນດີໃນການໃຫ້ປັນ, ຈະເອີ້ນວ່າຄົນມີສັດທາ. ສອງຜົວເມຍນີ້ຄືກັນ, ແນວຕົວເອງມີສັດທາເນາະ, ໄດ້ຍິນວ່າຈະມີການຟັງທຳກະມາຕົກລົງກັນ, ເຖົ້າເອີຍ, ຄັນຊິໄປພ້ອມກັນກໍບໍ່ຄືບໍ່ພວກເຮົານີ້, ຊິແກ້ເສື້ອໄປຫາໝູ່ນີ້ກໍບໍ່ຄັກບໍ່? ເອົາຈັ່ງຊີ້ຊະ, ເຈົ້າເປັນຜູ້ຊາຍໃຫ້ເຈົ້າໄປກາງຄືນ, ຂ້ອຍເປັນຜູ້ຍິງຂ້ອຍຈະໄປຕອນກາງເວັນ, ສະຫຼັບກັນໄປຟັງທຳ. ເພິ່ນກໍສະຫຼັບກັນໄປ, ຕອນກາງເວັນເມຍກໍເອົາຜ້າປິດໂຕໄປຟັງທຳ. ອ້າວ ຟັງທຳແຊ່ມຊື່ນໃຈແລ້ວກັບມາ. ພໍກັບມາ ຕອນແລງຜົວກໍໄປ, ຜົວເພິ່ນກໍໄປ. ພໍໄປຮອດ ຟັງທຳຢູ່ໃກ້ໆພະພັກພະພຸດທະເຈົ້າ, ສັດທາມັນເກີດຂຶ້ນມີກຳລັງຢາກຖວາຍທານບາດນີ້, ແຕ່ວ່າມັນກໍມີຜ້າຜືນດຽວນີ້ພໍຈະແບ່ງປັນໄດ້, ມີຜ້າຜືນດຽວທີ່ພໍຈະແບ່ງປັນໄດ້. ເຮັດຈັ່ງໃດບາດນີ້? ປົດຜ້າອອກມາຊິຖວາຍທານ. ມີສັດທາມັນເກີດຂຶ້ນແລ້ວເດ້ນີ້ເດ້. ປາກົດວ່າກຳລັງຊິໃຫ້ທານ, ຄວາມຂີ້ຖີ່ມັນເກີດຂຶ້ນແມ່ອອກນ້ອຍ. ເອ ໃຫ້ດີຫຼືບໍ່ໃຫ້ດີນໍ? ຄັນໃຫ້ໄປ ເມຍເຮົາຊິໃສ່ອີ່ຫຍັງ? ເຮົາຊິໃສ່ອີ່ຫຍັງ? ເມຍຊິບໍ່ເວົ້າໃຫ້ບໍ່? ຢ່າແຫຼະ ວ່າຊັ້ນ. ບໍ່ໄດ້ໃຫ້ທານຈ້ອຍ. ແມ່ອອກຕອບ. ເອົາ ຟັງຕໍ່. ຟັງໄປ ຟັງໄປຈົນເດິກມາອີກແລ້ວ, ສັດທາມັນເກີດອີກແລ້ວ. ພັບຜ້າມາຊິໃຫ້ທານອີກ, ໃຫ້ບໍ່ໄດ້ອີກແລ້ວ. ຄວາມຂີ້ຖີ່ມັນເກີດຂຶ້ນຄອບງຳຈິດໃຈ. ແຕ່ຕອນສຸດທ້າຍ ຕອນໃກ້ຊິແຈ້ງມາ ບໍ່ໄດ້ແລ້ວ. ຕັດສິນໃຈຖອດຜ້າຖວາຍເລີຍ. ຖວາຍພະພຸດທະເຈົ້າຫັ້ນນະ. ຮ້ອງຂຶ້ນບາດນີ້ແມ່ອອກຕອບ, ຂ້ອຍຊະນະແລ້ວ, ຂ້ອຍຊະນະແລ້ວ ລາວວ່າ. ຂ້ອຍຊະນະແລ້ວ. ຊະນະອີ່ຫຍັງ? ລາວຊະນະກິເລດລາວຫັ້ນນະ, ລາວດີໃຈ. ພະລາຊາໄດ້ຍິນສຽງ, ໂອ້ຍ ໄປຖາມເບິ່ງດູວ່າລາວຊະນະອີ່ຫຍັງ? ຂ້ອຍອອກສູ້ຮົບຕົບມື ຊະນະຂ້າເສິກສັດຕູ, ຂ້ອຍກໍຍັງບໍ່ກ້າບອກວ່າຂ້ອຍຊະນະ. ແຕ່ພາມຜູ້ນີ້ລາວບອກວ່າລາວຊະນະແລ້ວ, ລາວຊະນະອີ່ຫຍັງຂອງລາວເນຍ? ອາມາດກໍໄປຖາມ, ລາວກໍບອກວ່າ ຂ້ອຍບໍ່ໄດ້ຊະນະໃຜ, ແຕ່ຂ້ອຍຊະນະກິເລດໃນໃຈຂອງຂ້ອຍ. ໄອ້ການເຮັດບຸນເຮັດກຸສົນນີ້ ມັນຕ້ອງເອົາຊະນະກິເລດໄດ້ເດ້. ການໃຫ້ທານນີ້ເໝືອນກັບການສູ້ຮົບແມ່ອອກນ້ອຍ. ພະພຸດທະເຈົ້າບອກວ່າການໃຫ້ທານສະເໝີເໝືອນກັບການສູ້ຮົບ ເພິ່ນວ່າ. ເພາະເຫດໃດ? ເພາະຄົນທີ່ຕະໜີ່ຖີ່ໜຽວ ບໍ່ກ້າໃຫ້ທານ ເໝືອນກັບຄົນຂີ້ຂາດຕາຂາວ ບໍ່ກ້າຈັບອາວຸດຍຸດໂທປະກອນ ລົງໄປຕໍ່ຕີກັບຂ້າເສິກສັດຕູໄດ້. ຄົນຂີ້ຂາດຕາຂາວນີ້ເຮັດບໍ່ໄດ້ ເພິ່ນວ່າ ຄົນຂີ້ຂາດຕາຂາວນີ້ນະ. ແມ່ນບໍ່ແມ່ອອກຕ້ອຍ? ແມ່ອອກຕ້ອຍນີ້ກ້າບໍ່? ກ້າຈັບອາວຸດລົງໄປຕີກັບຂ້າເສິກສັດຕູບໍ່? ບໍ່ກ້າເນາະ. ຄັນກັບພໍ່ຕູ້ຢູ່ເຮືອນອາດຈະກ້າເນາະ. ຈັບໄມ້ຄ້ອນກໍໄດ້ບໍ່ ກັບພໍ່ຕູ້ຢູ່ເຮືອນນີ້. ອັນນີ້ຄືກັນແຫຼະ, ການໃຫ້ທານນີ້ມັນຕ້ອງສູ້ກັບກິເລດເດ້ ແມ່ອອກນ້ອຍ. ຕ້ອງສູ້ກັບກິເລດຕົວເອງ, ກິເລດຄວາມຢາກໄດ້, ຄວາມຕະໜີ່ຖີ່ໜຽວນັ້ນແຫຼະ, ມັນຕ້ອງສູ້ກັບມັນຂະໜາດ. ຜູ້ໃດສາມາດຂົ່ມມັນໄດ້ ຈຶ່ງຄ່ອຍສາມາດໃຫ້ທານໄດ້. ພໍ່ຕູ້ນີ້ລາວກໍບອກວ່າ ຂ້ອຍຊະນະ, ແຕ່ຂ້ອຍບໍ່ໄດ້ຊະນະຢ່າງອື່ນ, ຂ້ອຍຊະນະກິເລດໃນໃຈຂອງຂ້ອຍແລ້ວ. ຂ້ອຍຕໍ່ສູ້ກັບມັນມາແຕ່ຫົວຄ່ຳພຸ້ນນະ ຈົນໃກ້ຊິແຈ້ງເລີຍເດ້ນີ້ ລາວວ່າ. ກ່ອນຈະຊະນະມັນໄດ້ບໍ່ແມ່ນທຳມະດາເລີຍ. ບາງຄົນນີ້ຄິດດົນເຕີບເດ້ເນາະ, ກວ່າຈະໃຫ້ທານໄດ້ຄິດດົນ. ບາງຄົນນີ້ຄິດປຶບເຮັດປັບ, ຄິດປຶບເຮັດປັບເລີຍ. ຄົນແບບນີ້ຫາຍາກເດ້, ຄົນແບບນີ້ຫາຍາກ ເພາະວ່າເຂົາຢາກຮັກສາກຸສົນ, ບໍ່ຢາກຮັກສາຢ່າງອື່ນນະ. ພວກເຮົາກໍຄືກັນນັ້ນແຫຼະເນາະ, ເວລາກຸສົນລະສັດທາເກີດຂຶ້ນແລ້ວກໍໃຫ້ຟ້າວ ໃຫ້ຟ້າວເຮັດ. ພະພຸດທະເຈົ້າກໍເລີຍບອກວ່າ ໃຫ້ຟ້າວຂົນຂວາຍໃນຄຸນງາມຄວາມດີ ຫ້າມຈິດຈາກບາບເດີ້ ເພາະວ່າເຮັດບຸນຊ້າໃຈຈະນ້ອມໄປໃນບາບ. ໃຈມັນຈະນ້ອມໄປໃນບາບ. ປົກກະຕິໃຈຂອງເຮົານີ້ມັນກໍນ້ອມໄປໃນບາບຢູ່ແລ້ວ ແຕ່ລະມື້ແຕ່ລະເວັນແມ່ນບໍ່? ມື້ໜຶ່ງນີ້ຄິດຈະໄຫ້ຈັກນາທີ ແມ່ອອກເຕາະ? ຫຼາຍນາທີຢູ່ຫວາ? ອັນທຽບກັບຕອນທີ່ບໍ່ຢາກໄຫ້ ອັນຈັກນາທີ? ໂອ້ຍ ຄືວ່າດີແທ້ນີ້ນະ. ບາງຄົນນີ້ໝົດມື້ນີ້ ຈິດທີ່ຈະໄຫ້ບໍ່ຮອດນາທີໜຶ່ງແມ່ອອກ. ທີ່ເຫຼືອກໍແມ່ນມ່ວນເພີດເພີນ ໂຊເລເນາະແມ່ອອກ ແມ່ອອກບີ ໂຊເລໄປ. ແຕ່ຈິດທີ່ຄິດຈະໄຫ້ມັນນະ ມື້ໜຶ່ງມັນບໍ່ຮອດນາທີໜຶ່ງນະ ດຽວນີ້ມີແຕ່ຢາກຈະເອົາ. ເຮັດຈັ່ງໃດຄ້າຂາຍຊິໄດ້ກຳໄລເນາະ? ໄປຊື້ບ່ອນໃດມາຂາຍບ່ອນໃດແມ່ນບໍ່? ເຮັດໃດໝູ່ຊິມາຊື້ຂອງເຮົາ? ເຮັດໃດຊິໄດ້ຂາຍ? ມັນຄິດໄປແຕ່ເລື່ອງທຸລະກິດການງານເບິດ ຄິດແຕ່ຢາກໄດ້ ແມ່ນບໍ່ແມ່ອອກນ້ອຍ? ນັ້ນ ແມ່ອອກນ້ອຍກໍຍັງບອກວ່າໂດຍ. ຄວາມຈິງມັນເປັນແບບນັ້ນເດ້ ແມ່ນບໍ່? ເອົາ ຄວາມຈິງມັນເປັນແບບນີ້ອີ່ຫຼີແມ່ອອກເນາະ. ສະນັ້ນພວກເຮົາກໍເລີຍຕ້ອງຟ້າວນະ ຕ້ອງຟ້າວ. ອີກອັນໜຶ່ງທີ່ຕ້ອງຟ້າວ ບໍ່ແມ່ນໃຈຈະນ້ອມໄປໃນບາບຢ່າງດຽວເດ້. ຟ້າວເພາະວ່າຊີວິດຂອງພວກເຮົານີ້ມັນບໍ່ແນ່ນອນ. ຮູ້ໄດ້ບໍ່ວ່າເຮົາຈະຕາຍຕອນໃດນີ້? ຮູ້ໄດ້ບໍ່? ບໍ່ຮູ້ດອກ. ສຸຂະພາບບັກແຂງແຮງໜຶ່ງນະ ອ້າວ ໄດ້ຍິນຂ່າວວ່າຕາຍແລ້ວ. ບໍ່ປ່ວຍຈັກໜ້ອຍເລີຍ ກຳລັງມີສຸກ. ຄັນຜູ້ສາວກໍກຳລັງມີຜູ້ບ່າວ ຄັນຜູ້ບ່າວກໍກຳລັງມີຜູ້ສາວ ກຳລັງມ່ວນຊັ້ນໄປ ຕາຍຈ້ອຍ ບໍ່ໄດ້ເຮັດບຸນຊ້ຳ. ໄປໃສລະບາດນີ້ບຸນໜ້ອຍອະ? ກໍໄປສູ່ບ່ອນທີ່ທຸກແດ່ເນາະ ອາດຈະນະລົກບໍ ກຳເນີດເດຍລະສານບໍ ເປດວິໄສບໍ ອະສຸລະກາຍບໍ. ຄັນມີບຸນດີແດ່ກໍມາເກີດເປັນມະນຸດ ເປັນເທວະດາໄປ. ມາເປັນມະນຸດບຸນໜ້ອຍກໍອີກແຫຼະ ລຳບາກອີກແຫຼະ. ເມື່ອກີ້ນີ້ອາດຕະມາຂໍໄປໃສ່ຢາເນາະ ແລ້ວກໍສີດຢາເຂົ້າໄປສອງສາມເຂັມ ອາດຕະມາກໍຮູ້ສຶກວ່າຂາມັນລອຍເວີຍ ມັນລອຍ ໂອ້ຍ ລົມກັບຄູບາເພິ່ນຢູ່ຂ້າງໆ ຕາຍ ຂະໜາດເຮົາສ່ຳນີ້ເຮົາກໍຍັງຄືວ່າທໍລະມານແລ້ວເນາະ. ແຕ່ຄັນພວກມັນເປັນມະເຮັງມັນຊິສ່ຳໃດເນາະ? ລົມເຂົາເຈົ້ານະ ກຸ່ມທີ່ເຂົາເປັນມະເຮັງນີ້ເຂົາຊິສ່ຳໃດ? ຂະໜາດວ່າເຮົາລອຍຂາຊື່ໆນີ້ນະ ມັນກໍຍັງສ່ຳນີ້ຫັ້ນນະເນາະ ເວລາຢາມັນມາຄຸມເຮົານະ ເຮັດໃຫ້ຂາລອຍເປັນຕົ້ນນີ້ນະ. ເພາະສະນັ້ນ ບຸນໜ້ອຍເດ້ແມ່ນເຕາະ ບຸນໜ້ອຍກໍຕ້ອງມາທຸກແບບນີ້ແຫຼະ. ຄັນບຸນໜ້ອຍກວ່ານີ້ເດ້ລະ ໂອ້ຍ ທຸກແຮງກວ່ານີ້ເດ້. ແຂນກໍຂ້າງດຽວບາງຄົນເນາະ ບາງຄົນກໍຂາກໍຂ້າງດຽວ. ບາງຄົນມີສອງຂ້າງຢູ່ ແຕ່ຂ້າງໜຶ່ງໃຊ້ງານບໍ່ໄດ້ ແມ່ນບໍ່? ໂອ້ ມັນຄືວ່າເປັນຈັ່ງຊັ້ນ ບຸນໜ້ອຍເດ້. ບາງຄົນກໍອະໄວຍະວະສົມບູນຢູ່ ແຕ່ວ່າເຂົ້ານ້ຳຊ້ຳປາຫາຍາກຍາກ ຜ້າຜ່ອນທອນສະບາຍຫາຍາກຍາກ. ນີ້ແຫຼະໂທດຂອງການບໍ່ມັກຈະເລີນກຸສົນກັນ. ບຸນໜ້ອຍມັນກໍເລີຍເປັນແບບນັ້ນ. ສັດທັງຫຼາຍໃນໂລກນີ້ຕ້ອງການຄວາມສຸກ. ພວກເຮົາເອງກໍຕ້ອງການຄວາມສຸກ. ມີບໍ່ຜູ້ບໍ່ຢາກໄດ້ສຸກ? ບໍ່ມີເນາະ ບໍ່ມີ. ມີບໍ່ຜູ້ໃດບໍ່ຢ້ານທຸກ? ບໍ່ມີ. ພະສຳມາສຳພຸດທະເຈົ້າໄດ້ຕັດໄວ້ແບບນີ້ວ່າ ສັບເພ ຕະສັນຕິທັນດັດສະ ສັບເພ ພະຍັນຕິມັດຈຸໂນ ອັດຕານັງ ອຸປະມັງ ກັດຕະວາ ນະຫະເຣຍະ ນະຄາຕະເຍ. ແປວ່າ ສັດທັງຫຼາຍທັງປວງ ຫວາດຫວັ່ນຕໍ່ໂທດທັນ. ສັດທັງຫຼາຍທັງປວງຢ້ານກົວຕໍ່ຄວາມຕາຍ. ເມື່ອບຸກຄົນເອົາຕົນເປັນເຄື່ອງປຽບທຽບແບບນີ້ແລ້ວ ກໍບໍ່ຄວນຂ້າສັດອື່ນ, ບໍ່ຄວນບຽດບຽນສັດອື່ນດ້ວຍຕົນເອງ ຫຼື ບໍ່ຄວນໃຫ້ບຸກຄົນອື່ນຂ້າ ຫຼື ບຽດບຽນສັດອື່ນເລີຍ. ຊຸມື້ນີ້ເຮົາສະແຫວງຫາຄວາມສຸກເນາະ, ເຮົາກໍຢ້ານຕົວເອງທຸກ, ຢາກໄດ້ສຸກແມ່ອອກນ້ອຍ, ຢາກໄດ້ສຸກ ລັງກຽດທຸກ, ຢ້ານຖືກລົງໂທດທັນ, ຫວາດຫວັ່ນຕໍ່ຄວາມຕາຍ. ເຮົາກັບໄປຖິ້ມຄວາມຕາຍໃຫ້ຄົນອື່ນ, ໃຫ້ສັດອື່ນ. ຂ້າສັດແຕ່ລະເທື່ອບໍ່ໜ້ອຍເດ້ເນາະ, ຂ້າຍຸງແຕ່ລະເທື່ອຫຼາຍເຕີບອະ. ອາດຕະມາເຫັນເຂົາເຮັດແນວລໍ້ຍຸງ, ປ້າ ຍຸງຕາຍບັກຫຼາຍໆ. ແນວລໍ້ແມງວັນ. ເຂົາບອກວ່າ ອາຈານ ບັດອາຈານແມງວັນຫຼາຍ ເອົາໄປເຮັດແບບນີ້ແມ. ໂອ້ຍ ອາດຕະມາບໍ່ເຮັດດອກ ຢາກໃຫ້ໄປຂ້າແມງວັນຫັ້ນນະ ກໍເລີຍຫຼາຍກໍຢ່າມັນ ແຕ່ບໍ່ເຮັດແນວນັ້ນ ກໍຫາວິທີໄລ່ມັນໂດຍປະການອື່ນເອົາຫັ້ນນະ. ເພາະວ່າເຮົາກໍລັງກຽດທຸກເຮົານີ້ນະ ເຮົາບໍ່ຢາກໃຫ້ຜູ້ໃດມາລົງໂທດລົງທັນ ມາດ່າມາວ່າ ມາກັ່ນມາແກ້ງ ມາທຳຄວາມທຸກໃຫ້ເກີດຂຶ້ນກັບເຮົາ ຢ້ານກົວຕໍ່ຄວາມຕາຍຄືກັນເນາະ. ຄັນຊັ້ນພວກເຮົາສະແຫວງຫາຄວາມສຸກ ຄົນສ່ວນໜຶ່ງສະແຫວງຫາຄວາມສຸກເພື່ອຕົນ ແຕ່ຖິ້ມທຸກໃຫ້ຜູ້ອື່ນ. ອີກສ່ວນໜຶ່ງກໍສະແຫວງຫາຄວາມສຸກເພື່ອຕົນ ແຕ່ບໍ່ຖິ້ມທຸກໃຫ້ຜູ້ອື່ນ. ແຕ່ວ່າສ່ວນໜ້ອຍຄົນປະເພດນີ້. ຄັນເຮົາຕ້ອງການຄວາມສຸກ ເຮົາກໍຕ້ອງກະທຳເຫດແຫ່ງຄວາມສຸກທີ່ມັນຖືກຕ້ອງ. ສົມມຸດວ່າແມ່ອອກບີຕ້ອງການຄວາມສຸກ ແຕ່ດັນໄປຮ້າຍໄປດ່າຄົນອື່ນ ໄປທຸບໄປຕີຄົນອື່ນ ສົມມຸດເນາະ ອາດຈະໄດ້ຄວາມສຸກໜ້ອຍໜຶ່ງເດ້ ແຕ່ວ່າໂທດຂອງມັນເປັນຈັ່ງໃດ? ຜົນຂອງມັນ ມັນສ້າງທຸກມະຫັນໃນອະນາຄົດ ແມ່ນບໍ່? ມັນສ້າງທຸກຢ່າງມະຫັນໃຫ້ເກີດຂຶ້ນໃນອະນາຄົດ. ບໍ່ຄຸ້ມເນາະ ບໍ່ຄຸ້ມດອກ. ແມ່ອອກບີນີ້ຊິຢູ່ອີກຈັກປີ? ອາດຕະມາວ່າ 20 ປີນີ້ຫຼາຍໂພດ. ລຸ້ນດຽວແມ່ອອກຕໍ່ແລ້ວນີ້ 20 ປີນີ້ຫຼາຍໂພດ ອາດຕະມາວ່ານະ. ສົມມຸດແມ່ອອກຕໍ່ຢູ່ອີກ ອາດຕະມາໃຫ້ 30 ປີຊະ. ແມ່ອອກຕໍ່ຢູ່ໄປ 30 ປີ ຍົກຈອກມື້ລະ 30 ຈອກ ສົມມຸດເນາະ ຂ້າຍຸງມື້ລະ 30 ໂຕ ຕາຍໄປແລ້ວກໍໄປນະລົກ 30 ລ້ານປີ ຄຸ້ມບໍ່ແມ່ອອກຕໍ່? ບໍ່ຄຸ້ມເນາະ. ສົມມຸດວ່າແມ່ອອກຕໍ່ຢູ່ອີກ 3 ມື້ ອ້າວ ສັ້ນກວ່າເກົ່າບັດນີ້. ແຕ່ວ່າຫຼັງຈາກຕາຍແລ້ວແມ່ອອກຕໍ່ໄປສະຫວັນ ຢູ່ຫຼາຍຮ້ອຍລ້ານປີ ຄຸ້ມບໍ່? ຄຸ້ມ. ແຕ່ວ່າບໍ່ຮູ້ແຕ່ວ່າຈະຮອດ 3 ມື້ຫຼືບໍ່ຫັ້ນນະ. ໃຫ້ມັນລອດໃຫ້ມື້ອື່ນມານີ້. ອ້າວ ໄດ້ຍິນຂ່າວແມ່ອອກຕໍ່ ໄດ້ຍິນຂ່າວວ່າເຂົາເຈົ້ານິມົນອາຈານແຊມໄປເທດຢູ່ເຮືອນແມ່ອອກຕໍ່ເດ້. ເປັນຫຍັງລະ? ໄປແລ້ວເດ້ຂ້ານ້ອຍ. ແຕ່ກໍຊິໄປເທດໃຫ້ຢູ່ດອກນະ. ບໍ່ແນ່ນອນເດ້. ຄັນ 3 ມື້ນີ້ນີ້ນະ ເອົາແຫຼະ ທີ່ຜ່ານມາແມ່ອອກຕໍ່ອາດຈະເຮັດດີແດ່ບໍ່ດີແດ່ ທຸກຄົນເຄີຍເຮັດມາໝົດແລ້ວແມ່ນບໍ່? ແຕ່ເຫຼືອເວລາອີກ 3 ມື້ນີ້ ແມ່ອອກຕໍ່ເຮັດຄວາມດີ ພະຍາຍາມຄິດແຕ່ແນວດີໆ ໃສ່ໃຈໃຫ້ດີໆ ເວລາເຫັນຮູບ ຟັງສຽງ ດົມກິ່ນ ເປັນຕົ້ນກໍຕາມ ໃສ່ໃຈໃຫ້ດີໆ ເວົ້າກໍເວົ້າແຕ່ແນວດີໆ ໃຫ້ໄດ້ປະໂຫຍດຕົນ ໃຫ້ໄດ້ປະໂຫຍດທ່ານ ເຮັດກໍເຮັດແຕ່ແນວດີໆ ເປັນເວລາ 3 ມື້ ໃຈດີໆຢູ່ແບບນີ້ນະ ເວລາໃກ້ຕາຍມາມັນກໍໄປສະຫວັນໄດ້ ໃຈດີໆຢູ່ແບບນີ້. ຄັນເຮົາບໍ່ຮູ້ນະວ່າມື້ມັນຈະຕາຍມື້ໃດ ເຮົາກໍຕ້ອງເຮັດມື້ນີ້ແຫຼະໃຫ້ດີ ໃຈກໍຕ້ອງດີ ຄຳເວົ້າກໍຕ້ອງດີ ການກະທຳກໍຕ້ອງດີເນາະ. ແຕ່ວ່າຍາກ ຍາກຍ້ອນຫຍັງ? ເພາະພວກເຮົາຕາມກິເລດຕົວເອງໂພດ. ມາສັງເກດເບິ່ງຊຸມື້ນີ້ນະ ເປັນຫຍັງຄອບຄົວມັກແຕກແຍກກັນແມ່ອອກຕໍ່? ທັງໆທີ່ເບື້ອງຕົ້ນກໍແລກເລີ່ມມາດ້ວຍຄວາມຮັກແມ່ນບໍ່? ສຸດທ້າຍຕ້ອງຈົບລົງດ້ວຍຄວາມແຕກແຍກກັນ ເກືອບທຸກຄອບຄົວເລີຍເດ້. ແຕ່ບາງຄອບຄົວກໍ ອ້າວ ຍັງຮັກສາສະໝານເອົາໄວ້ໄດ້ ກໍຢູ່ກັນໄປຕໍ່. ຍ້ອນຫຍັງ? ກິເລດຂອງແຕ່ລະຄົນ ຄວາມຕ້ອງການຂອງແຕ່ລະຄົນແຕກຕ່າງກັນ. ເມື່ອຄວາມຕ້ອງການຂອງແຕ່ລະຄົນແຕກຕ່າງກັນ ມັນກໍສະແຫວງຫາແຕກຕ່າງກັນ ແມ່ນບໍ່? ເຄີຍມີພະສູດສູດໜຶ່ງນະ ທີ່ພະສຳມາສຳພຸດທະເຈົ້າຕັດປາລົບກັບພາມຊານຸດໂສນີ. ໃຫ້ແມ່ອອກຕໍ່ຈື່ເດີ ແມ່ອອກຕໍ່ຈື່ເຄິ່ງໜຶ່ງ ແມ່ອອກນ້ອຍຈື່ເຄິ່ງໜຶ່ງ. ຊານຸດໂສນີພາມເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ກາບທູນຖາມພະພຸດທະເຈົ້າ ຫຼັງຈາກຖວາຍບັງຄົມຮຽບຮ້ອຍ. ຂ້າແຕ່ພະອົງຜູ້ຈະເລີນ, ພວກກະສັດທັງຫຼາຍ ເຂົາມີຄວາມປະສົງອີ່ຫຍັງ? ນິຍົມອີ່ຫຍັງ? ໝັ້ນໃຈໃນອີ່ຫຍັງ? ຕ້ອງການອີ່ຫຍັງ ແລະ ມີອີ່ຫຍັງເປັນທີ່ສູງສຸດ? ຈື່ໄດ້ບໍ່ແມ່ອອກຕໍ່? ປະສົງຫຍັງ? ນິຍົມຫຍັງ? ໝັ້ນໃຈໃນອີ່ຫຍັງ? ຕ້ອງການອີ່ຫຍັງ? ມີຫຍັງເປັນທີ່ສຸດ? ຈື່ໄດ້ ຈື່ນຳກັນເນາະ. ພະຜູ້ມີພະພາກເຈົ້າກໍເລີຍຕອບວ່າ ພາມ, ເປັນທຳມະດາວ່າພວກກະສັດທັງຫຼາຍຕ້ອງການໂພຄະຊັບ. ຂໍອະໄພ ມີຄວາມປະສົງໂພຄະຊັບ, ນິຍົມປັນຍາ, ໝັ້ນໃຈໃນກຳລັງ, ຕ້ອງການແຜ່ນດິນ, ມີຄວາມເປັນໃຫຍ່ເປັນທີ່ສຸດ. ນີ້ແຫຼະ ພວກກະສັດທັງຫຼາຍເປັນແບບນີ້. ຖາມວ່າເຈົ້າໃຫຍ່ນາຍໂຕນີ້ ເຂົາມີຄວາມປະສົງໂພຄະຊັບບໍ່? ມີຄວາມປະສົງໂພຄະຊັບນັ້ນແຫຼະ. ອາດຕະມາເຄີຍເທດເລື່ອງຂອງພະລາຊາພະອົງໜຶ່ງເນາະ ເກັ່ງໆ ພະລາຊາພະອົງນີ້ ພະເຈົ້າອາເລັກຊານເດີ ຊື່ລາວນີ້ນະ ເນາະ ຕໍ່ຕີບ້ານນ້ອຍເມືອງໃຫຍ່ ແມ່ອອກມ່ວນ ເກືອບຄ່ອນໂລກ ໄປຕີໄດ້ບ້ານນ້ອຍເມືອງໃຫຍ່ກໍຫອບສົມບັດກັບມາເມືອງຕົວເອງ ໄປຕີບ້ານນ້ອຍເມືອງໃຫຍ່ໄດ້ກັບມາ ຫອບຊັບສົມບັດມາເມືອງຕົວເອງ. ແຕ່ວ່າຄົນໝົກໝຸ່ນໃນການຂ້າ ຍາມໃດກໍໝົກໝຸ່ນໃນການຂ້າ ມັນກໍຕາຍໄວເດ້ ຄົນເຮົານີ້ກໍໄດ້. ໂທດຂອງການຂ້າມັນກໍສົ່ງຜົນໃຫ້ອາຍຸສັ້ນຢູ່ແລ້ວແມ່ນບໍ່? ຕົວເອງມັນໝົກໝຸ່ນແຕ່ເລື່ອງການສູ້ຮົບຕົບມື ວ່າຊິເອົາຊະນະເຂົາແບບໃດ ວິທີການໃດ. ສຸດທ້າຍອາຍຸ 33 ປີເອງ ເປັນພະລາຊາທີ່ເກັ່ງ ແຕ່ວ່າອາຍຸນ້ອຍ ອາຍຸໄດ້ 33 ປີ ຕາຍ ຕາຍ. ແຕ່ວ່າກ່ອນຈະຕາຍ ກ່ອນຈະຕາຍກໍເລີຍບອກກັບເສນາອາມາດມາ ໃຫ້ຂຽນພິໄນກຳໄວ້ກ່ອນ. ຈື່ພິໄນກຳລາວເດີ. ລາວບອກວ່າ ພວກທ່ານທັງຫຼາຍ ຫຼັງຈາກຂ້ອຍຕາຍແລ້ວ ເຮັດໃຫ້ຂ້ອຍສາມຂໍ້. ຈື່ບໍ່ຫຼາຍດອກ ສາມຂໍ້ນີ້ນະ. ໜຶ່ງ ຂ້ອຍຕາຍແລ້ວໃຫ້ເອົາໝໍທີ່ເກັ່ງທີ່ສຸດມາຫາມໂລງສົບຂ້ອຍໄປໄວ້ສຸສານ. ຄົນທຳມະດາບໍ່ຕ້ອງໃຫ້ມາຫາມໂລງສົບຂ້ອຍ, ເອົາໝໍທີ່ເກັ່ງທີ່ສຸດເລີຍມາ ລາວວ່າ. ສອງ ໃຫ້ເອົາເງິນຄຳກຳແກ້ວທີ່ຂ້ອຍໄປຕີມາຈາກບ້ານນ້ອຍເມືອງໃຫຍ່ໄດ້ທັງໝົດຫັ້ນນະ ເອົາມາປູຕາມຫົນທາງທີ່ຈະຫາມຂ້ອຍໄປສູ່ສຸສານຫັ້ນ. ເອົາມາປູໝົດເລີຍ ເງິນຄຳກຳແກ້ວທີ່ເພິ່ນໄດ້ມາ. ສາມ ໃຫ້ເອົາມືຂ້ອຍນີ້ນະແບອອກມາຢູ່ນອກຝາໂລງ, ຫ້າມເອົາເຂົ້າໄປໃນໂລງມືຂ້ອຍນີ້ນະ ເພິ່ນວ່າ. ອາມາດທັງຫຼາຍກໍເລີຍຖາມ ຍ້ອນຫຍັງພະອົງຈຶ່ງເຮັດແບບນັ້ນ? ຢາກສອນຄົນ ລາວວ່າ. ຂ້ອຍຢາກສອນຄົນວ່າ ຂໍ້ທີໜຶ່ງ ເປັນຫຍັງຈຶ່ງໃຫ້ໝໍເກັ່ງທີ່ສຸດມາຫາມຂ້ອຍໄປ? ຢາກສອນທຸກຄົນວ່າ ຕໍ່ໃຫ້ໝໍເທວະດາກໍຮັກສາເຈົ້າໄວ້ບໍ່ໄດ້ ຫາກເຈົ້າບໍ່ຮັກສາຕົວເອງຕັ້ງແຕ່ມື້ນີ້. ໄປທ່ຽວກາງຄ່ຳກາງຄືນຈົນດຶກຈົນດື່ນ ກິນແຕ່ເຫຼົ້າເມົາສຸລາຢູ່ຫັ້ນ ເຫັນບໍ່? ປາຕົງປາຕີ້ຊອດແຈ້ງ ດຽວກໍຕາຍໄວ. ໝໍເທວະດາກໍຮັກສາເຈົ້າບໍ່ໄດ້ ແມ່ນບໍ່ແມ່ອອກ? ຍາມມື້ໃດກໍ ໂອ້ຍ ແຊັດກັບຜູ້ບ່າວຈົນດຶກຈົນດື່ນ ຍອມຫຼັບບໍ່ຍອມນອນອີ່ຫຍັງ ດຽວກໍຕາຍໄວ. ເອົາໝໍເທວະດາມາຮັກສາກໍຮັກສາບໍ່ໄດ້. ເຈົ້າຕ້ອງຮັກສາຕົວເອງ ແມ່ອອກເຕາະ. ພວກເຮົາກໍຕ້ອງກັບມາເບິ່ງຕົວເອງເດ້ບັດນີ້ ຕ້ອງມາຮັກສາຕົວເອງເນາະ. ຂໍ້ທີສອງ ເປັນຫຍັງຕ້ອງເອົາເງິນຄຳກຳແກ້ວທັງໝົດປູເປັນຫົນທາງໄປສູ່ສຸສານ? ຢາກບອກໃຫ້ທຸກຄົນຮູ້ວ່າ ເງິນຄຳກຳແກ້ວມີຫຼວງຫຼາຍພາຍມາກປານໃດກໍຕາມ, ສຳລັບຄົນຕາຍແລ້ວກໍເໝືອນກັບເສດຂີ້ຫີນຂີ້ດິນ. ເອົາໄປບໍ່ໄດ້ຈັກໜ້ອຍແມ່ອອກ. ເອົາໄປບໍ່ໄດ້ຈັກໜ້ອຍ ບໍ່ຕ່າງຫຍັງຈາກເສດດິນເສດຫີນນັ້ນແຫຼະ ເພິ່ນວ່າ. ແມ່ນບໍ່ ພໍ່ແມ່ອອກວ່າ? ຄົນຕາຍເອົາຫຍັງໄປໄດ້ແດ່? ນີ້ ຕາຍໃໝ່ກໍຕາມ ຕາຍເກົ່າກໍຕາມ ທີ່ຜ່ານມາແລ້ວ ບໍ່ເຫັນຜູ້ໃດຊິເອົາຫຍັງໄປໄດ້ຈັກຄົນ. ມີທຸລະກິດການງານເປັນແສນລ້ານ ເປັນຕູ້ໆ ກໍບໍ່ເຫັນຜູ້ໃດຊິເອົາຫຍັງໄປໄດ້ຈັກຄົນ. ຢາກໃຫ້ຄົນຮູ້ລາວວ່າ ວ່ານີ້ພະເຈົ້າອາເລັກຊານເດີນີ້ເກັ່ງບໍ່ລະ? ມີເງິນຫຼາຍບໍ່ລະ? ສຸດທ້າຍເສັ້ນຜົມເສັ້ນໜຶ່ງກໍເອົາໄປບໍ່ໄດ້. ນີ້ ອັນນີ້ຂໍ້ທີສອງ. ຂໍ້ທີສາມເດ້ ຂໍ້ທີສາມ ໃຫ້ເອົາມືອອກມານອກຝາໂລງ. ເປັນຫຍັງຈຶ່ງເຮັດແບບນັ້ນ? ຢາກສອນຄົນທັງຫຼາຍວ່າ ຕອນຂ້ອຍເກີດມາໃໝ່ໆ ຂ້ອຍກຳມືແໜ້ນເລີຍ. ເບິ່ງເດັກນ້ອຍນະ ມັນກຳມືແໜ້ນຂະໜາດເລີຍ ແກະຈົນຊິບໍ່ອອກພຸ້ນ ເດັກນ້ອຍແມ່ນບໍ່? ເປັນເຄື່ອງໝາຍບອກ ຂ້ອຍຈະຈັບເອົາທຸກຢ່າງທີ່ຂວາງໜ້າຂ້ອຍ. ຂ້ອຍຈະເອົາໝົດທຸກຢ່າງ ໂດຍຊອບທຳ ບໍ່ຊອບທຳກໍຕາມ ແມ່ອອກມອນ ຊິເອົາໃຫ້ໝົດ. ແຕ່ມື້ສຸດທ້າຍຂ້ອຍໄປ ເສັ້ນຜົມເສັ້ນໜຶ່ງກໍບໍ່ຕິດມືຂ້ອຍໄປໄດ້. ຂ້ອຍຢາກສອນຄົນ ປ ະຂ້ອຍໝົດໂອກາດແລ້ວເດ້ ໝົດໂອກາດຊິໄປເລາະສອນຄົນແລ້ວຕອນນີ້. ເຫັນບໍ່? ພວກເຮົາກໍຕ້ອງເອົາມາຄິດເດ້ ຂໍ້ນີ້ອາດຕະມາວ່າ ອຸດສ່າຫາເອົາແທ້ເອົາວ່າເນາະ ແມ່ອອກຕ້ອນເນາະ ເກັບກໍເກັບແທ້ເກັບວ່າ ສຸດທ້າຍກໍຕາຍ ຜົວກໍເອົາໄປຫາເມຍໃໝ່. ຜົວຄືກັນ ຜົວຫາແທ້ຫາວ່າ ຜົວຕາຍປຶບ ເມຍກໍເອົາໄປຫາຜູ້ໃໝ່. ໂອ້ຍ ຈະແມ່ນເສຍດາຍເດ້ ຕອນນັ້ນເອົາໄປໃຫ້ທານແບ່ງປັນ ເຮັດໃຫ້ຄົນອື່ນ ຊາວບ້ານຊາວເມືອງມີຄວາມສຸກດີກວ່າ. ອັນນີ້ເອົາໄປຫາຜົວໃໝ່ ບາດນີ້ແມ່ອອກໝອນ ເປັນຕາເຫຼືອໃຈບໍ່ລະ ແມ່ອອກໝອນວ່າ. ຄິດຄືແມ່ອອກຕ້ອເດີວ່າ ຫາສ່ຳກຳລັງເຮົາເຮັດໄດ້ ແລ້ວກໍໄດ້ມາແລ້ວກໍແບ່ງບໍລິໂພກດ້ວຍຕົນເອງ ລ້ຽງດູປູເຊື້ອພໍ່ແມ່ ລູກເຕົ້າ ບຸດພັນລະຍາ ທາດກຳມະກອນ ຄົນຮັບໃຊ້ ແບ່ງປັນເພື່ອນມິດສະຫາຍ ຊ່ວຍເຫຼືອບ້ານເມືອງສັງຄົມ ຫຼືວ່າເຮັດບຸນໃຫ້ທານ ແລະກໍສ່ວນໜຶ່ງກໍປະກອບທຸລະກິດການງານ ບາງສ່ວນກໍຈົ່ງໄວ້ໃນຄາວອັນຕະລາຍ ບາງເທື່ອບໍ່ຮູ້ເນາະ ອະນາຄົດເນາະ ວ່າຈະປ່ວຍລົງຕອນໃດ ມັນຊິໄດ້ໃຊ້ເງິນໃຊ້ທອງຮັກສົມຮັກສາ ຕ້ອງໄດ້ຄິດແບບນັ້ນ. ສະນັ້ນແມ້ແຕ່ພະລາຊາກໍຍັງປະສົງໂພຄະຊັບ ທີ່ເຂົາໄປຕີເອົາບ້ານນ້ອຍເມືອງໃຫຍ່ ຢາກໄດ້ໂພຄະຊັບທັງນັ້ນແຫຼະ. ເບິ່ງຢູ່ນີ້ ຊຸມື້ນີ້ປະທານາທິບໍດີອີ່ຫຍັງ ອັນຕ່າງປະເທດເຂົາເຈົ້າເນາະ ດຽວກໍສົ່ງຍົນໄປຍິງບ່ອນນັ້ນ ສົ່ງຍົນໄປຍິງບ່ອນນີ້ ຢາກໄດ້ຫຍັງຫັ້ນນະ? ຢາກໄດ້ຊັບ ຕ້ອງການຊັບນັ້ນແຫຼະ. ລະເບີດມາລົງລາວຕອນແຕ່ກ່ອນນັ້ນ ຈັກລ້ານລູກ ນັບຈົນໄດ້ແມ່ນບໍ່? ເນີ້ຍແຜ່ນດິນເງິນແຜ່ນດິນທອງເດ້ແມ່ນບໍ່? ເຂົາຮູ້. ເພາະສະນັ້ນເນາະ ຍາດໂຍມເນາະ ພະລາຊາທັງຫຼາຍ ຂໍອະໄພ ກະສັດທັງຫຼາຍນີ້ນະ ເຂົາມີຄວາມປະສົງໂພຄະຊັບ ນິຍົມປັນຍາ. ໄອ້ພວກນີ້ນີ້ ອັນໃດມີຄວາມຮູ້ ອັນໃດເຮັດໃຫ້ເກີດຄວາມຮູ້ນີ້ ເຂົາມັກ ນິຍົມປັນຍາ ໝັ້ນໃຈໃນກຳລັງ. ຄັນກຳລັງກາຍແຂງແຮງດີ ອາວຸດຍຸດໂທປະກອນທີ່ຕົວເອງມີຫຼາຍ ພວກພ້ອງ ທະຫານຫຼາຍ ໝັ້ນໃຈ ພວກນີ້ໝັ້ນໃຈ ບໍ່ຫວາດບໍ່ຫວັ່ນ. ມັນມີກອງກຳລັງຫຼາຍເດ້ ກຳລັງກາຍກໍຫຼາຍ ກອງກຳລັງກໍຫຼາຍ ໝັ້ນໃຈ. ຄັນມີກຳລັງໜ້ອຍເດ້ ກ້າບໍ່? ກ້າຫຶງໃສ່ໝູ່ບໍ່? ສົມມຸດວ່າຕົວເອງມີລົດຖັງ 10 ຄັນ ໝູ່ລະ 500 ຄັນ ກ້າຫຶງໃສ່ໝູ່ບໍ່ລະ? ບໍ່ກ້າ ບໍ່ກ້າດອກເນາະ. ອັນນີ້ຕົວເອງມີກຳລັງ ກຳລັງກາຍ ມີກຳລັງກອງທັບດີ ໝັ້ນໃຈ. ຕ້ອງການອີ່ຫຍັງ? ຕ້ອງການແຜ່ນດິນ ຢາກຂະຫຍາຍອານາເຂດໄປເລື້ອຍ. ສ່ຳນີ້ບໍ່ພໍເດ້ ຕ້ອງຫາວິທີເກາະແກະເອົາຂອງໝູ່ໃໝ່ເພີ່ມເດ້ ແມ່ນບໍ່ເນີ້ຍ? ແມ່ນ. ແຮງຂອງຜູ້ມີກຳລັງໜ້ອຍກວ່າຕົວເອງ ກໍແຮງຢາກໄດ້ຂອງໝູ່ແຫຼະ. ມີອີ່ຫຍັງເປັນທີ່ສຸດ? ມີຄວາມເປັນໃຫຍ່ເປັນທີ່ສຸດ. ຄັນເຂົາແຕ່ງຕັ້ງໃຫ້ເປັນກະສັດ ຜູ້ຄອບຄອງແວ່ນແຄວ້ນນັ້ນໆ ຫຼືວ່າຜູ້ຄອບຄອງໂລກເລີຍ ແຮງດີໃຈເພິ່ນນີ້ ສຸດໃຈລະ. ບໍ່ຄິດດອກຮອດມັກຜົນນິບພານນັ້ນນະ ແມ່ອອກເຕາະ ບໍ່ຄິດຈັກໜ້ອຍ. ເນີ້ຍ ກະສັດເຂົາຄິດສ່ຳນີ້ເດ້ ຄິດສ່ຳນີ້ເນາະ. ເອົາ ສະຫຼຸບເບິ່ງດູ ປະສົງຫຍັງ? ປະສົງໂພຄະຊັບ. ນິຍົມປັນຍາ. ໝັ້ນໃຈໃນກຳລັງ. ຕ້ອງການແຜ່ນດິນ. ມີຄວາມເປັນໃຫຍ່ເປັນທີ່ສຸດ. ພາມນີ້ດີໃຈ ໂອ້ ພະພຸດທະເຈົ້າຕອບໄດ້ດີຫຼາຍ ລາວວ່າ. ຖາມອີກກ່ອນ ຂ້າແຕ່ພະອົງຜູ້ຈະເລີນ ພວກພາມທັງຫຼາຍເດ ຂ້ານ້ອຍ ປະສົງອີ່ຫຍັງ? ນິຍົມອີ່ຫຍັງ? ໝັ້ນໃຈໃນອີ່ຫຍັງ? ຕ້ອງການຫຍັງ ແລະ ມີຫຍັງເປັນທີ່ສຸດ? ປ່ຽນບາດນີ້ ເປັນກຸ່ມ. ພະຜູ້ມີພະພາກເຈົ້າກໍຕອບແບບເກົ່າວ່າ ພາມເອີຍ ເປັນຄວາມຈິງວ່າ ພວກພາມທັງຫຼາຍ ມີຄວາມປະສົງໂພຄະຊັບ ຢາກໄດ້ຊັບຄືກັນ ພວກພາມນີ້ກໍໄດ້. ນິຍົມປັນຍາ ໝັ້ນໃຈໃນມົນ ຕ້ອງການບູຊາຍັນ ມີພົມມະໂລກເປັນທີ່ສຸດ. ອັນທີ່ເຂົາຢາກເຮັດພິທີກຳຕ່າງໆຫັ້ນນະ ເຫັນບໍ່? ເຂົາມາລໍ້ກິນຄາຍພວກແມ່ອອກຫັ້ນນະ ເຂົາກໍຢາກໄດ້ຊັບຫັ້ນແຫຼະ. ເຂົາລົງທຶນໄປຊື້ຫອຍສັງຈັກໂຕໜຶ່ງ ເອົາມາເປົ່າພາພວກແມ່ອອກຂຶ້ນເຮືອນໃໝ່ ໂອ້ຍ ໄດ້ເງິນພວກແມ່ອອກບັກຫຼາຍໆ ເຫັນບໍ່? ເຂົາຕ້ອງການ ເຂົາມີຄວາມປະສົງໂພຄະຊັບ ເພາະຄົນມີກິເລດນີ້ມັນຕ້ອງການຊັບ. ພວກເຮົາຍັງມີກິເລດບໍ່ນີ້? ເຮົາຕ້ອງການຫຍັງລະບັດນີ້? ເອົາ ຕ້ອງການຊັບຄືກັນ. ແຕ່ນີ້ຄືກັນເລີຍ ຕ້ອງມີຄວາມປະສົງໂພຄະຊັບ. ແຕ່ວ່າພວກພາມນີ້ນິຍົມປັນຍາ. ອັນໃດຈະໃຫ້ເກີດມີຄວາມຮູ້ມີປັນຍາ ເຂົາເອົາແບບນັ້ນ. ເຂົາກໍພະຍາຍາມເຮັດ ໝັ້ນໃຈໃນມົນ. ຄັນມີມົນຢູ່ໃນໂຕນີ້ນະ ບໍ່ຢ້ານໃຜ ເພິ່ນນີ້ນະ ບໍ່ຢ້ານໃຜ ບໍ່ຫວາດຫວັ່ນ ບໍ່ຄັນຄ້າມ ຢູ່ໃສກໍໄດ້ ໄປໃສກໍໄດ້. ເຫັນພວກໝໍຜີບໍ່? ເຂົາບໍ່ເຫັນຢ້ານອີ່ຫຍັງເນາະ ເຂົາມີມົນແມ່ນບໍ່? ແລ້ວພວກເຮົານີ້ລະ ຍ່າງລົງເຮືອນຢ້ານແລ້ວ ພວກເຮົາຢ້ານຫຍັງ? ຢ້ານຜີຫຼອກວ່າຊັ້ນ. ໂອ້ຍ ຄັນມີມົນແລ້ວຢ້ານບໍ່? ມັນມີມົນກັນຜີອະ? ເອົາບໍ່ລະມົນກັນຜີ? ຮະ? ຊິສອນນີ້ ໄປຮຽນມາແຕ່ຂະເໝນພຸ້ນເດ້ນີ້. ບໍ່ເວົ້າເນາະ ຢ້ານແມ່ອອກບີ້ຊິຈື່ ຊິເຊົາຢ້ານຜີ. ຄັນເຂົາມີມົນນີ້ ເຂົາໝັ້ນໃຈ ໝັ້ນໃຈ ບໍ່ຢ້ານ ບໍ່ຫວາດ ບໍ່ຫວັ່ນຫຍັງ. ນີ້ແມ່ມອນ ມົນກັນຜີພະພຸດທະເຈົ້າກໍຄືເມດຕາ. ຢູ່ເດີ ຈົດແມ ເມດຕາ. ເມດຕານີ້ແຫຼະຄືປາດຖະໜາດີໃຫ້ຄົນອື່ນຢ່າງດຽວ. ເອົາ ເຫັນແມ່ອອກກວາງກໍຂໍໃຫ້ແມ່ອອກກວາງມີຄວາມສຸກເດີ. ເຫັນແມ່ອອກນ້ອຍກໍຂໍໃຫ້ແມ່ອອກນ້ອຍມີຄວາມສຸກເດີ. ເຫັນຜູ້ໃດ ນຶກເຖິງຜູ້ໃດໄດ້ກໍຂໍໃຫ້ເຈົ້າມີຄວາມສຸກ. ເຫັນ ນຶກເຖິງຜີເຖິງສາງທີ່ເຮົາຢ້ານກໍຢ່າ ຂໍໃຫ້ພວກເຈົ້າມີຄວາມສຸກ. ເຮັດດີກັບເຂົາແບບນີ້ ໂອ້ຍ ເຂົາບໍ່ຫຼອກບໍ່ຫຼອນດອກ ມີແຕ່ເຂົາຮັກສົມຮັກສາ. ອັນນີ້ເອີ້ນວ່າມົນກັນຜີ ຄືເມດຕາເດີ ເມດຕາ. ໂອ້ ເວົ້າເລື່ອງຂະເໝນມາ ຈະຟ້າວຈົດເລີຍ ຄືຊິຄາຖາດີ ມາຍຸມາຍະ ມາຍຸມາຍະ ແມ່ນບໍ່? ມັນພາສາທີ່ເຮົາບໍ່ເຂົ້າໃຈເນາະ. ໝັ້ນໃຈໃນມົນເນາະ ພາມນີ້ເນາະ. ຄັນມີມົນດີນີ້ໝັ້ນໃຈ. ຕ້ອງການບູຊາຍັນ ຫາອຸບາຍໃຫ້ໄດ້ບູຊາຍັນເພິ່ນນີ້ນະ. ເຫັນບໍ່ ພະເຈົ້າປະເສນທິໂກສົນຖືກເຂົາເຈົ້າຕົວະ ຖືກພວກພາມຕົວະ ໄປຝັນ ຝັນໄດ້ຍິນສຽງ ທຸສະນະໂສ. ພວກພາມນີ້ມາທຳນາຍຄວາມຝັນ ແລ້ວທຳນາຍບໍ່ອອກ ກໍເລີຍຕົວະເລີຍ. ຕ້ອງບູຊາຍັນໃຫຍ່ເດ້ ຕ້ອງໄດ້ສັດຢ່າງລະ 500 ມາບູຊາຍັນ ຂ້າບູຊາຍັນວ່າຊັ້ນ. ບໍ່ລະແມ່ນພະລາຊາຈະຕາຍວ່າຊັ້ນເດ້. ບໍ່ກໍແມ່ນເສຍລາຊະສົມບັດ ບໍ່ກໍປ່ວຍໜັກ. ໄອ້ຄວາມຢ້ານຕາຍເກີດຂຶ້ນເປັນຈັ່ງໃດຄົນເຮົາ? ຮະ? ຄວາມຢ້ານຕາຍເກີດຂຶ້ນນະ ໃຜຊິຕາຍກໍຢ່າ ຂໍໃຫ້ຂ້ອຍບໍ່ຕາຍ. ໃຫ້ຈັບຄົນ ພວກທາດກຳມະກອນ ທາດຍິງ ທາດຊາຍຢ່າງລະ 500 ຊ້າງມ້າງົວຄວາຍຢ່າງລະ 500 ພຸ້ນນະ ຊິເອົາໄປບູຊາຍັນໃຫ້ເບິ່ງແມ. ຈົນມະເຫສີມາເວົ້າໃຫ້ ມະຫາລາດເອີຍ ຂ້າແຕ່ມະຫາລາດ ພະອົງໄປໄດ້ຍິນມາແຕ່ໃສ? ຢາກໃຫ້ຕົວເອງມີຊີວິດຢູ່ ແລ້ວເອົາຊີວິດສັດອື່ນມາແລກເອົາຫັ້ນນະ ມັນບໍ່ມີ ເພິ່ນວ່າ ມັນບໍ່ມີ. ພະພຸດທະເຈົ້າຢູ່ວັດໃກ້ໆນີ້ ຄືບໍ່ໄປສອບຖາມເພິ່ນ ວ່າຊັ້ນ. ສຸດທ້າຍຈຶ່ງໄປສອບຖາມພຸດທະເຈົ້າ ຈຶ່ງໄດ້ສະຕິຂຶ້ນມາ. ສຳຄັນຢູ່ເດ້ ໄອ້ເລື່ອງນີ້ກໍໄດ້ນີ້ ໄອ້ຮັກໂຕກົວຕາຍນີ້ ພວກເຮົາເນາະ ເວລາຮັກໂຕກົວຕາຍແລ້ວກໍພະຍາຍາມເຮັດໃຫ້ຕົວເອງຢູ່ ໝູ່ຊິຕາຍກໍຢ່າຊີ້ນະ ມັນເປັນແບບນີ້. ເຂົາຢາກບູຊາຍັນເຂົາ ເຂົາກໍເລີຍຕ້ອງຕົວະໄປເລີຍ. ຄືໝໍບ້ານເຮົາຄືກັນເດ້ ຢາກເສຍເຄາະໃຫ້ແມ່ອອກໝອນ ເຂົາກໍຕົວະແມ່ອອກໝອນໝົດແຫຼະ ຕ້ອງເສຍເຂົ້າດຳເດ້ ເຂົ້າແດງເດ້ ອາຍຸ ລາຫູໂອມຈັນ ອີ່ຫຍັງກໍວ່າໄປແລ້ວຊ່ວງນີ້. ລາຫູເຂົ້າ ພະເສົາແຊກ ເຂົາກໍວ່າໄປ. ໂອ້ຍ ໄປກັນໃຫຍ່ແລ້ວພວກເຮົາກໍໄດ້ເນາະ ໄປຢືມເງິນຊະກ່ອນລະ. ເຮັດຫຍັງລະ? ໄປເສຍເຄາະໃຫ້ແມ່ອອກນ້ອຍເນາະ. ພະສຸກເຂົ້າ ພະເສົາແຊກ ເຂົາວ່າ. ໄອ້ຄົນນີ້ມັນຢ້ານຢູ່ແລ້ວ ມັນກໍຕື່ນແລ້ວບໍ່ຄົນເນາະ. ໄອ້ຄົນມີສິນມີທຳ ໄດ້ຍິນໄດ້ຟັງທຳເດ້ ໂອ້ຍ ມັນເປັນທຳມະດາ ເລື່ອງພວກນີ້. ຍາມຂຶ້ນມັນກໍຂຶ້ນ ຍາມລົງມັນກໍລົງ ຊີວິດມັນເປັນແບບນີ້ ບໍ່ມີຜູ້ຂຶ້ນຕະຫຼອດ ແລະ ບໍ່ມີຜູ້ລົງຕະຫຼອດ. ແຕ່ວ່າພວກເຮົາມັນອັນ ເຂົາເວົ້າແລ້ວເໝືອນກັບຖືກ ແມ່ນແທ້ໄດ໋ນີ້. ແຕ່ກ່ອນຄືວ່າຄ້າຂາຍໄດ້ກຳໄລດີຢູ່ ຊ່ວງນີ້ຫຼຸດເອົາແທ້ວ່າ ພຸ້ນນະ. ໂອ້ ກະຊ່ວງບຸນມັນບໍ່ສົ່ງຜົນ ມັນກະແນວນີ້ແຫຼະ. ເຂົາກໍຕົວະເອົາຊະ. ແຕ່ບາງຄົນດີເດ້ເນາະ ແມ່ອອກນ້ອຍເນາະ ຕົວະໄປວັດ. ໄປວັດເດີ ເພິ່ນວ່າ. ຄັນໄປຖືກວັດກໍໄຄແດ່ເນາະ ໄດ້ຟັງສິນ ໄດ້ຟັງທຳ ເຂົ້າໃຈຊີວິດຂຶ້ນ ມັນເປັນທຳມະດາ. ຄັນໄປບ່ອນທີ່ເຂົາບໍ່ສອນສິນ ບໍ່ສອນທຳເລີຍ ກໍງົມງາຍໜັກກວ່າເກົ່າອີກແຫຼະ. ບຶດໜຶ່ງກໍໄດ້ແລ່ນໄປສວດລົດນ້ຳ ບຶດໜຶ່ງກໍໄດ້ແລ່ນໄປສວດລົດນ້ຳຢູ່ຫັ້ນແຫຼະ ບໍ່ຢຸດບໍ່ຢ່ອນດອກ ແມ່ນບໍ່? ວິທີການຂອງເຂົາ ອັດທະຍາໄສຂອງພາມນີ້ນະ ເຂົາຕ້ອງການບູຊາຍັນ ເຂົາກໍຕ້ອງເວົ້າ ຕ້ອງເຮັດໃຫ້ເຂົາໄດ້ບູຊາຍັນນັ້ນ ເນາະ. ສຸດທ້າຍແມ່ນຫຍັງລະພາມ? ມີຫຍັງເປັນທີ່ສຸດ? ມີພົມມະໂລກເປັນທີ່ສຸດ. ຢາກໄປເກີດໃນພົມມະໂລກ ຄິດວ່າຢູ່ພົມມະໂລກຫັ້ນເປັນແດນສຸຂາວະດີ ບໍ່ມີຕາຍ ໄປເກີດແລ້ວຈະສະບາຍ ບໍ່ຕ້ອງຕາຍ ຄິດແນວນັ້ນຫັ້ນນະ. ນີ້ ເອົາ ສະຫຼຸບເບິ່ງດູ ບັດນີ້ພາມນີ້ ປະສົງຫຍັງ? ໂພຄະຊັບ ນິຍົມປັນຍາ ໝັ້ນໃຈໃນມົນ ຕ້ອງການບູຊາຍັນ ມີພົມມະໂລກເປັນທີ່ສຸດ. ພາມຄົນນີ້ກໍດີໃຈອີກແລ້ວເນາະ ຖາມຕໍ່ກ່ອນ ຂ້າແຕ່ພະອົງຜູ້ຈະເລີນ ພວກຄະຫະບໍດີ ພໍ່ເຈົ້າເຮືອນ ແມ່ເຈົ້າເຮືອນທັງຫຼາຍເດ ມີຄວາມປະສົງອີ່ຫຍັງ? ນິຍົມອີ່ຫຍັງ? ໝັ້ນໃຈໃນອີ່ຫຍັງ? ຕ້ອງການອີ່ຫຍັງ ແລະ ມີອີ່ຫຍັງເປັນທີ່ສຸດ? ພະຜູ້ມີພະພາກເຈົ້າກໍບອກວ່າ ພາມ ເປັນຄວາມຈິງວ່າ ຄະຫະບໍດີທັງຫຼາຍນີ້ນະ ມີຄວາມປະສົງໂພຄະຊັບ ນິຍົມປັນຍາ ໝັ້ນໃຈໃນສິລະປະ ຕ້ອງການການງານ ແລະ ມີການແລ້ວເສັດການງານເປັນທີ່ສຸດ. ຈື່ບໍ່? ຈື່ນຳແມ່ອອກນ້ອຍເນາະ. ເໝືອນຈະຈື່ແລ້ວແມ່ນບໍ່? ຮູ້ສຶກວ່າຮ້ອນເດ ປະມານ ເປີດພັດລົມໃຫ້ຈັກບາດເດີ. ບໍ່ ເມື່ອກີ້ນີ້ໄປໃສ່ຢາແລ້ວຫຼົງຫຼັບ ຫຼົງຫຼັບ. ຈື່ເນາະ ຄະຫະບໍດີທັງຫຼາຍ ມີຄວາມປະສົງໂພຄະຊັບ ມີບໍ່? ພໍ່ເຈົ້າເຮືອນ ແມ່ເຈົ້າເຮືອນບໍ່ຢາກໄດ້ເງິນ ມີບໍ່? ບໍ່ມີຈັກຄົນນະ ມານັ່ງນີ້ກໍຫວັງຢາກໄດ້ເງິນບໍ່ຈັກບາງຄົນນະ. ຟັງເທດແລ້ວມັນຊິສົ່ງຜົນໃຫ້ລ່ຳໆລວຍໆ ບໍ່ຈັກເດ້ນີ້ບາງຄົນ ແມ່ນບໍ່? ເອົາເບົາໆກໍໄດ້ດອກ ບໍ່ ປິ່ນໆກໍໄດ້. ຄະຫະບໍດີທັງຫຼາຍມີຄວາມປະສົງໂພຄະຊັບ ຢາກໄດ້ເງິນໄດ້ທອງກັນເໝິດ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ນອນເນາະ. ບາງເທື່ອໄປນັ່ງເຝົ້າເມຍຫຼິ້ນໄພ້ພຸ້ນນະ ອັນຢາກໄດ້ເງິນນັ້ນກໍໄດ້. ນິຍົມປັນຍາ ພວກນີ້ກໍມັກປັນຍາຄືກັນ ຕ້ອງການຢາກຈະມີສະຕິ ມີປັນຍາ ອຸບາຍອັນໃດຈະໃຫ້ເກີດຄວາມຮູ້ຄວາມເຂົ້າໃຈ ເຮັດ. ໂດຍສະເພາະສະໄໝປັດຈຸບັນເນາະ ມັນມີອິນເຕີເນັດແມ່ນບໍ່? ເຂົາກໍຄົ້ນຄວ້າສຶກສາໃນສິລະປະຕ່າງໆ ໃນຄວາມຮູ້ຄວາມເຂົ້າໃຈຕ່າງໆໄດ້. ເພິ່ນເລີຍບອກວ່ານິຍົມປັນຍາ. ໝັ້ນໃຈໃນອີ່ຫຍັງລະ? ໝັ້ນໃຈໃນສິລະປະ. ສິລະປະທີ່ຕົວເອງສຶກສາມາດີແລ້ວໝັ້ນໃຈ. ຊ່າງກໍ່ສ້າງເຂົາໝັ້ນໃຈໃນຫຍັງ? ສິລະປະກໍ່ສ້າງເຂົາ. ແມ່ອອກນ້ອຍໝັ້ນໃຈໃນຫຍັງ? ການແຕ່ງອາຫານ. ມີສິລະປະແຕ່ງອາຫານນະ ແມ່ນບໍ່? ພວກນັກຮ້ອງນີ້ເຂົາໝັ້ນໃຈໃນຫຍັງ? ໃນສຽງຮ້ອງ ໃນສິລະປະການເຕັ້ນ ການຟ້ອນ ການຮ້ອງຂອງເຂົາ ແມ່ນບໍ່? ພວກພະນັກງານບັນຊີເດ? ໝັ້ນໃຈໃນການເຮັດບັນຊີຂອງເຂົາເນາະ. ພະນັກງານການເງິນເປັນຕົ້ນ ກໍໝັ້ນໃຈໃນສິລະປະຂອງຕົນ ແມ່ນບໍ່? ນີ້ແຫຼະ ເພິ່ນເລີຍບອກວ່າ ພວກຄະຫະບໍດີທັງຫຼາຍນີ້ນະ ໝັ້ນໃຈໃນສິລະປະ. ຄັນມີສິລະປະ ມີຄວາມຮູ້ຄວາມເຂົ້າໃຈໃນການເຮັດສິ່ງໃດສິ່ງໜຶ່ງນີ້ ໄປຢູ່ໃສເຂົາກໍບໍ່ຫວາດຫວັ່ນ ໄປຢູ່ໃສເຂົາກໍຕັ້ງໂຕໄດ້. ຄົນມີສິລະປະ ແລະ ໝັ້ນໃຈໃນສິລະປະ. ຕ້ອງການອີ່ຫຍັງລະບັດນີ້? ຕ້ອງການວຽກງານ ຕ້ອງການການງານ. ຄັນມີສິລະປະແລ້ວບໍ່ມີວຽກນີ້ເປັນຈັ່ງໃດ? ມີເຮັດຫຍັງ? ແມ່ນບໍ່? ມີເຮັດຫຍັງລະ? ຄັນມີຄວາມຮູ້ ມີສິລະປະແລ້ວ ລະບໍ່ມີວຽກເຮັດນີ້ ຊິມີເຮັດຫຍັງໃຫ້ສິລະປະນີ້? ແມ່ນບໍ່? ເຂົາກໍຕ້ອງການຢາກເຮັດວຽກ. ອ້າວ ສົມມຸດວ່າພວກເຮັດວຽກກ່ຽວກັບເຂື່ອນໄຟຟ້າຊະ ເຂົາມີສິລະປະດີ ເຂົາກໍຕ້ອງການວຽກ ຖືກບໍ່? ພະນັກງານການເງິນເຂົາຕ້ອງການຫຍັງລະ? ຄົນຮຽນຈົບເລື່ອງການເງິນມາ ເຂົາກໍຕ້ອງການເປັນພະນັກງານບັນຊີ ເຮັດບັນຊີ ແມ່ນບໍ່? ເອົາມາໂລດ ວຽກນີ້ຂ້ອຍຖະໜັດ. ແລະ ມີອີ່ຫຍັງເປັນທີ່ສຸດ? ມີການແລ້ວເສັດການງານເປັນທີ່ສຸດ. ໂດຍສະເພາະງານໃດໃຫຍ່ໆ ເພິ່ນໄດ້ຮັບຜິດຊອບແລ້ວ ເພິ່ນເຮັດແລ້ວນີ້ ປູ້ ເພິ່ນວ່າ ເຮັດແລ້ວຮ້ອງໂຮຂຶ້ນເລີຍ ແມ່ນບໍ່ນິງ? ເປັນແບບນັ້ນບໍ່? ດີໃຈວ່າຕົວເອງນີ້ຄັກສຸດລະ ຕົວເອງນີ້ນະ. ພວກກໍ່ສ້າງຄືກັນເນາະ ເຮັດ ສົມມຸດໄປຮັບເໝົາ ເຮັດເຮືອນໃຫ້ເຂົາ ເຮັດເຮືອນເຂົາແລ້ວ ແລ້ວດີໃຈບໍ່? ດີໃຈສຸດແລ້ວນະ ນັ່ງແຍງແລ້ວ ໂອ້ຍ ອັນນີ້ສີມືຂ້ອຍ ສີມືຂ້ອຍ ສຸດໃຈສ່ຳຫັ້ນ. ນີ້ ເຂົາຫວັງມັກຜົນນິບພານຫຍັງບໍ່ນີ້? ຮະ? ບໍ່ຫວັງມັກຜົນນິບພານ. ເບິ່ງໄໝ ສາມຈຳພວກນີ້ ກະສັດ ພາມ ຄະຫະບໍດີ ບໍ່ໄດ້ຫວັງມັກຜົນນິບພານຫຍັງເລີຍ. ກະນີ້ແຫຼະ ກະວຽນຢູ່ນີ້ແຫຼະ ວຽນວ່າຍຕາຍເກີດຢູ່ແບບນີ້ແຫຼະ. ທີນີ້ ພາມຄົນນີ້ກໍເລີຍຖາມຕໍ່ ຂ້າແຕ່ພະອົງຜູ້ຈະເລີນ ແລ້ວຜູ້ຍິງເດ ມີຄວາມປະສົງອີ່ຫຍັງ? ນິຍົມອີ່ຫຍັງ? ໝັ້ນໃຈໃນອີ່ຫຍັງ? ຕ້ອງການຫຍັງ ແລະ ມີຫຍັງເປັນທີ່ສຸດ? ຢ່າຄຽດໃຫ້ເພິ່ນເດີ ແມ່ນບໍ່ແມ່ອອກນ້ອຍ? ພະພຸດທະເຈົ້າຕອບໄປກໍຢ່າຄຽດເດີ. ພະພຸດທະເຈົ້າກໍເລີຍຕອບວ່າ ພາມ ເປັນຄວາມຈິງວ່າ ຜູ້ຍິງມີຄວາມປະສົງບຸລຸດ ມີຄວາມປະສົງຜູ້ຊາຍ. ນິຍົມເຄື່ອງປະດັບຕົບແຕ່ງ, ໝັ້ນໃຈໃນບຸດ, ຕ້ອງການບໍ່ຢາກມີຜູ້ຍິງອື່ນຮ່ວມສາມີດຽວກັນ ແລະ ມີຄວາມເປັນໃຫຍ່ໃນບ້ານເຮືອນເປັນທີ່ສຸດ. ນີ້ແຫຼະ ຜູ້ຍິງເປັນແບບນີ້. ແມ່ນແທ້ບໍ່ແມ່ອອກກວາງ? ຫຼືວ່າຕ້ອງການຜູ້ຍິງນຳກັນ? ບໍ່ມີທາງດອກ. ຜູ້ຍິງກໍຕ້ອງການຜູ້ຊາຍ ແມ່ນບໍ່? ອາດຕະມາມາສັງເກດເບິ່ງທຸກຄົນເລີຍເດ້ ທຸກຄົນເລີຍ ນັບຕັ້ງແຕ່ນີ້ ພິຈາລະນາທວນຄືນຫັ້ນນະ ນັບຕັ້ງແຕ່ຍັງນ້ອຍໆ ຍັງມາສັງເກດເບິ່ງ ທັງເປັນບ່າວ ເປັນຜູ້ບ່າວຜູ້ແພ້ວຄືກັນ. ຖ້າສັງເກດເບິ່ງ ໂອ້ຍ ຜູ້ຍິງກໍຕ້ອງການຜູ້ຊາຍນັ້ນແຫຼະເນາະ ແມ່ອອກຕໍ່ເນາະ. ຕ້ອງການຜູ້ຊາຍ ມີຄວາມປະສົງຜູ້ຊາຍ. ໂອ້ ແມ່ອອກນ້ອຍເກົາຫົວເລີຍ. ມັນເປັນຄວາມຈິງ ແມ່ອອກນ້ອຍ ເປັນຄວາມຈິງ. ພຸດທະເຈົ້າກໍເລີຍບອກວ່າ ຜູ້ຍິງມີຄວາມປະສົງຜູ້ຊາຍ ເຮັດແນວໃດກໍໄດ້ໃຫ້ໄດ້ຜູ້ຊາຍ. ຜູ້ຍິງນີ້ເຂົາບອກວ່າຈະມີມານຍາ 500 ເຫຼັ້ມກຽນ ຖືກບໍ່ແມ່ອອກກວາງ? ມີມານຍາ 500 ເຫຼັ້ມກຽນພຸ້ນນະ. ໂອ້ ຕາຍແທ້ແບບນີ້ເນາະ. ມີວິທີຫຼໍ່ລວງຫຼາຍຜູ້ຍິງນີ້ວ່າຊັ້ນ. ບາງເທື່ອເຂົາຈະເຮັດທຳທ່າຢິກແກ້ມເດັກນ້ອຍ ນີ້ມານຍາເຂົາເຈົ້າ. ບາງເທື່ອຈະເຮັດທຳທ່າເສີຍຜົມ ເຫັນບໍ່? ບາງເທື່ອເຮັດທຳທ່າຈັບມຸມເສື້ອດຶງຍັກໆໜ້ອຍໜຶ່ງ. ຫຼາຍປະການເພິ່ນສະແດງໄວ້ໃນພະໄຕປິດົກຫັ້ນນະ ເນາະ. ອັນນີ້ເປັນມານຍາຜູ້ຍິງ. ອາດຕະມາກໍເລີຍຕັ້ງຊື່ໃຫ້ຜູ້ໜຶ່ງ ນົກຍູງ. ນົກຍູງ ເປັນຫຍັງຈັ່ງຕັ້ງຊື່ວ່ານົກຍູງ? ແມ່ອອກໝອນເຄີຍໄດ້ຍິນບໍ່? ພີ່ຍຸງເກີດມາທຳໄມ? ຈື່ໄດ້ບໍ່? ນົກຍູງມັນບອກວ່າ ເກີດມາເຕັ້ນລຳ. ເຕັ້ນເຮັດຫຍັງອະ? ເຕັ້ນລໍ້ ລໍ້ຝ່າຍຕົງຂ້າມມາສືບພັນ. ເຄີຍໄດ້ຍິນບໍ່? ອັນຍຸງເຕັ້ນລຳແພນນະ ມັນກໍສະບັດຫາງສະບັດປີກແມ່ນບໍ່? ເຮັດຫຍັງ? ງາມ ໃຫ້ມັນງາມ ແລ້ວໃຫ້ຝ່າຍຕົງຂ້າມເຂົ້າມາຫາ ຈະໄດ້ຮ່ວມສືບພັນ. ກໍເລີຍຕັ້ງຊື່ໃຫ້ນົກຍູງ ເພາະຫາວິທີເຮັດອຸບາຍໃຫ້ ຫຼໍ່ລວງຄົນອື່ນໃຫ້ມາຮັກ ໃຫ້ມາມັກຕົວເອງ. ພວກເຮົາກໍເປັນໝົດ. ບໍ່ແມ່ນແຕ່ພວກແມ່ອອກເດ້ ແຕ່ມາຊີ້ອອກໄປເຂົ້າມາຫາອາດຕະມາພ້ອມສາມເນາະ. ຖືກບໍ່ແມ່ອອກເຕາະ? ມັນເປັນໝົດສັນຊາດຕະຍານຂອງສັດຜູ້ມີກິເລດ. ຄັນກິເລດຕັນຫານີ້ນະ ຢ່າວ່າແຕ່ຄົນທຳມະດາ ແມ້ແຕ່ມີຜົວແລ້ວນະແມ່ອອກເຕາະເອີຍ ກໍຍັງມີຄວາມປະສົງບຸລຸດອື່ນນະ ແມ່ນບໍ່? ບໍ່ໄດ້ວ່າແມ່ອອກເຕາະ ອາດຕະມາວ່າໂດຍທົ່ວໄປ ແມ່ນບໍ່? ເຫັນຜູ້ຊາຍອື່ນວ່າ ໂອ້ຍ ຜິວປາກໃສວອດໆພຸ້ນນະ. ແຕ່ວ່າບາງເທື່ອບາງຄົນຍັງ ສິນທຳຍັງມາກະຕຸ້ນເຕືອນວ່າ ບໍ່ຄວນໄດ໋ແບບນີ້ ເຈົ້າບໍ່ຄວນເຮັດໄດ໋ ເຈົ້າບໍ່ຄວນຄຶດ ເຈົ້າບໍ່ຄວນເວົ້າແບບນີ້ນະ. ເພາະສະນັ້ນ ທຸກຄົນເລີຍເປັນແບບນີ້. ອາດຕະມາກໍມາສັງເກດເບິ່ງ ທຳມະດາຂອງສັດໂລກນີ້ເປັນແບບນີ້ ເໝືອນພະພຸດທະເຈົ້າເວົ້າອີ່ຫຼີ. ເປັນຫຍັງເວລາທີ່ຄົນຢູ່ຮ່ວມກັນແລ້ວມັກເລີກລາກັນໃນທີ່ສຸດ? ກໍເພາະກິເລດໃນໃຈຂອງແຕ່ລະຄົນ. ຜູ້ຊາຍກໍຕ້ອງການຜູ້ຍິງ ຜູ້ຍິງກໍຕ້ອງການຜູ້ຊາຍ. ພໍຢູ່ຮ່ວມກັນໄປກັນມາ ມັນເກີດຄວາມເບື່ອໜ່າຍ ແມ່ນບໍ່? ມື້ເຊົ້ານີ້ອາດຕະມາເວົ້າຫຍັງມື້ເຊົ້ານີ້? ເພິ່ນບອກວ່າຄົນເຮົານີ້ນະ ຖ້າຫາກວ່າເຫັນຂະໜົມປັງອັນໜຶ່ງ ໂຕໜູໄປເລຍແລ້ວເລຍອີກເດຂະໜົມປັງຫັ້ນ ແຕ່ເຮົາບໍ່ຮູ້ວ່າໜູເລຍ ເຮົາກໍເອົາມາກິນໄດ້ຢ່າງສະບາຍໃຈ ແມ່ນບໍ່ແມ່ອອກກວາງ? ນ້ຳເຜິ້ງທີ່ມັນມີລົດຫວານ ແມງວັນຕອມແລ້ວຕອມອີກ ຕອມແລ້ວຕອມອີກ ແຕ່ເຮົາບໍ່ເຫັນແມງວັນຕອມ ເຮົາກໍເອົາມາອີກກິນຢ່າງແຊບນົວ ຖືກບໍ່? ບາດຕອນເຮົາມາເຫັນໜູມັນໄປເລຍເດ້ ບາດນີ້ເຮົາຍັງຢາກກິນບໍ່? ນ້ຳເຜິ້ງທີ່ເຫັນແມງວັນຕອມນີ້ ເຮົາຍັງຢາກກິນບໍ່? ການຢູ່ຮ່ວມກັນມັນເປັນແບບນີ້ເດ້. ມັນຈະເຜີຍທາດແທ້ຂອງຕົນອອກມາ. ຕອນທີແລກມັນເຮັດເໝືອນນົກຍູງ ເອົາແຕ່ຄວາມດີເຂົ້າໄປໃສ່ກັນ ເອົາແຕ່ຄວາມງາມໄປຫຼໍ່ກັນ. ສຸດທ້າຍຢູ່ຮ່ວມກັນໄປກັນມາ ມັນກໍເຜີຍທາດແທ້ຂອງແຕ່ລະຄົນອອກມາ. ບາງຄົນກໍເລີ່ມຍອມຮັບກັນໄດ້ກໍດີໄປ, ແຕ່ບາງຄົນມັນຮັບກັນບໍ່ໄດ້. ແຕ່ກ່ອນເຈົ້າຄືບໍ່ເປັນແບບນີ້ ມາບັດນີ້ເຈົ້າຄືເປັນແບບນີ້ ແມ່ນບໍ່? ສຸດທ້າຍກໍເລີ່ມມີແງ່ອີ່ຫຍັງ ແລະ ທຸກຄູ່ຕ້ອງເປັນແບບນີ້ ເປັນທຳມະດາ ເປັນປົກກະຕິ. ສຸດທ້າຍກໍຕ້ອງເລີກລາກັນ ແຍກຍ້າຍກັນ. ຄັນແຍກຍ້າຍຕອນທີ່ມີສະຕິສຳປະຊັນຍະຢູ່ກໍດີໄປເນາະ, ຄັນແຍກຍ້າຍຕອນບໍ່ມີສະຕິສຳປະຊັນຍະ ກໍອາດຈະຈັບປືນ 59 ຂຶ້ນມາແນໃສ່ຫົວຕົວເອງ ແລ້ວກໍລັ້ນໄກກໍມີ ແມ່ນບໍ່? ມັນເປັນແບບນີ້ແຫຼະ. ສະນັ້ນສະພາບຂອງກິເລດມັນເປັນແບບນີ້ ຍາດໂຍມເອີຍ, ເຮົາປະຕິເສດບໍ່ໄດ້. ເຮົາເລີຍຈຳເປັນຕ້ອງມີທຳມະ. ຄັນເຮົາມີທຳມະຂຶ້ນມາແລ້ວ ເຮົາຈະພິຈາລະນາຢູ່ໄດ້ເລື້ອຍໆ. ອັນນີ້ມັນເປັນທຳມະດາຂອງຄົນທີ່ມີກິເລດ. ແຕ່ວ່າເຮົານີ້ນະ ໄດ້ສະດັບຮັບຟັງທຳຂອງພະອະລິຍະເຈົ້າແລ້ວ ເຮົາບໍ່ຄວນປ່ອຍໃຫ້ຕົວເອງເປັນແບບນັ້ນເນາະ. ນິຍົມຫຍັງຜູ້ຍິງບາດນີ້? ປະສົງບຸລຸດແລ້ວ ນິຍົມເຄື່ອງປະດັບ ເສື້ອຜ້າຜືນໃດງາມໆກະມັກເດ້ເນາະ, ຕ່າງຫູ ແຫວນ ສ້ອຍ ອັນໃດງາມໆມັກບໍ່? ຄຣີມໜ້າເດ້ງຢູ່ໃສກະ ໂອ້ຍ ເອົາມາໝົດແຫຼະ. ເບິ່ງຈົນບໍ່ມີສີບ່ອນຊິໃຫ້ເດ້ງ ແລ້ວກໍຍັງຢາກທັກທາຢູ່ນະແຕ່ລະຄົນ. ແມ່ນຫຼືບໍ່ແມ່ນ? ບາງຄົນເຮັດໜ້າຂາວອົກລວກຢູ່ ບ່ອນຄໍກັບບ່ອນໜ້ານີ້ຄົນລະສີເລີຍ. ນິຍົມເນາະ ມັກອີ່ຫຼີ ນິຍົມເຄື່ອງປະດັບ ເປັນບໍ່? ເປັນ ເປັນອີ່ຫຼີຫັ້ນແຫຼະ. ຍັງໄຄແຕ່ແມ່ໝອນເນາະ ແມ່ໝອນ ແຕ່ກ່ອນກໍຊິພໍແຮງເນາະ. ຄັນໄດ້ເຂົ້າໃຈສິນເຂົ້າໃຈທຳໄດ້ແລ້ວກໍທຳມະດາໄປ. ແຕ່ວ່າຜູ້ຍິງມັກແນວນີ້. ຄັນຜູ້ຊາຍຢາກໃຫ້ຜູ້ຍິງມັກກໍບໍ່ຍາກ ຫາເຄື່ອງປະດັບໄປໃຫ້. ຄັນສາມີຢາກໃຫ້ເມຍຮັກກໍບໍ່ຍາກ ກໍຫາເຄື່ອງປະດັບໄປໃຫ້ເລື້ອຍໆ ເອົາເມຍກໍຮັກ ແມ່ນບໍ່? ເອົາອີ່ຫຼີເດ້ ອາດຕະມາເວົ້າຈັ່ງຊັ້ນອີ່ຫຼີ. ອ້າວ ໄປໃສມາ ໂອ້ຍ ນ້ຳຫອມຍີ່ຫໍ້ Chanel ອີ່ຫຍັງກໍວ່າໄປ ເອົາມາຕ້ອນເດີ ມາແຕ່ຝຣັ່ງເສດ ມາແຕ່ອີ່ຫຍັງ. ໂອ້ຍ ຄັນເຂົາບໍ່ຮັກຊິໄປໃສ? ເນາະ ແມ່ອອກ ຕໍ່ ນີ້ແຫຼະ ຜູ້ຍິງຈຶ່ງນິຍົມເຄື່ອງປະດັບ. ໝັ້ນໃຈໃນອີ່ຫຍັງລະ? ໝັ້ນໃຈໃນບຸດ. ຄັນບໍ່ມີລູກນີ້ຢ້ານຜົວປະ ແມ່ນບໍ່? ຢ້ານຜົວປະ ຢ້ານແມ່ຍ່າຮ້າຍ ຢ້ານບໍ່ໄດ້ຊັບສົມບັດແລ້ວ ຄັນບໍ່ມີລູກບໍ່ມີເຕົ້າເນາະ. ຄັນມີລູກມີເຕົ້າຂຶ້ນມາ ໝັ້ນໃຈ ຊັບສົມບັດກໍຕ້ອງເປັນຂອງລູກຂ້ອຍນີ້ແຫຼະ. ຕອນເຖົ້າແກ່ມາ ຂ້ອຍກໍມີຜູ້ເບິ່ງຜູ້ແຍງແລ້ວ ຖືກບໍ່? ແມ່ນບໍ່ນ້ອຍ? ເຈົ້າຊິລ້ຽງແມ່ເຈົ້າບໍ່ໃຫຍ່ມາ? ເພິ່ນໝົດແຮງມາກໍຈຳເປັນເດ້ເນາະ ຈຳເປັນຕ້ອງລ້ຽງ. ສະນັ້ນຜູ້ຍິງເພິ່ນໝັ້ນໃຈໃນລູກ ຜູ້ຊາຍນີ້ບໍ່ຄ່ອຍສົນເລື່ອງລູກອະ ມີບໍ່ມີກໍຢ່າຜູ້ຊາຍນີ້ ແຕ່ຜູ້ຍິງບໍ່ແມ່ນເດ້. ຜູ້ຍິງນີ້ຄັນມີລູກແລ້ວໝັ້ນໃຈ ເຈົ້າໄປໃສເຈົ້າກໍໄປໂລດ ໃຫ້ລູກຢູ່ກັບຂ້ອຍ ແມ່ນບໍ່? ຄັນລູກໜີນີ້ບໍ່ໄດ້ເດ້ ຊອກຫາ ໄປຢູ່ໃສ ໄປບ່ອນໃດ ບໍ່ໄດ້ຍິນຂ່າວມື້ໜຶ່ງສອງມື້ ໂອ້ຍ ຊິເປັນຊິຕາຍແຫຼະ ຄົນເປັນພໍ່ເປັນແມ່ເນາະ. ແຕ່ຄັນຜົວປະບໍ່ເປັນຫຍັງ ໄປໂລດ ຂ້ອຍກໍຊິຢູ່ກັບລູກຂ້ອຍ. ນີ້ໝັ້ນໃຈໃນລູກ. ຕ້ອງການຫຍັງລະ? ຕ້ອງການບໍ່ຢາກມີຍິງອື່ນຮ່ວມສາມີດຽວກັນ. ເວົ້າງ່າຍໆ ຄືບໍ່ຢາກໃຫ້ຜົວນີ້ໄປມີເມຍອີກຜູ້ໜຶ່ງ. ບໍ່ຈຳເປັນຕ້ອງເວົ້າເຖິງສອງເຖິງສາມ ແມ່ນບໍ່? ເພິ່ນມີຄຳສຸພາສິດເນາະ, ເມຍສອງຕ້ອງຫ້າມ, ເມຍສາມບໍ່ດີ. ສາທິດລາວບອກວ່າ ຂ້ອຍເລີຍຈຳເປັນຕ້ອງມີເມຍສີ່ ລາວວ່າ. ສາທິດ ທອງຈັນເນາະ. ມັນບໍ່ຄວນມີ, ແຕ່ວ່າໃນສະໄໝພຸດທະການມີແບບນີ້ເດ້ ແມ່ອອກເອີຍ. ຄົນອິນເດຍຄົນນັ້ນສະໄໝກ່ອນ ເຂົາມີເມຍຫຼາຍໄດ໋ ແລະ ບໍ່ຜິດສິນຫ້າອີກໄດ໋ ເພາະເຂົາມີການສູ່ຂໍຢ່າງຖືກຕ້ອງ. ແຕ່ວ່າຜູ້ຍິງໃດໆກໍຕາມ ຕ້ອງການໃຫ້ຜົວນີ້ມີເມຍດຽວ. ເຖິງຕ້ອງການປານໃດກໍຕາມ, ຊຸມື້ນີ້ແມ່ອອກ ຍາກທີ່ສຸດ, 100 ຄົນບໍ່ມີພໍຄົນດອກ. ອາດຈະມີຢູ່ຜູ້ໜຶ່ງ ຄັນເຂົາຮັກເຈົ້າແທ້ໆເນາະ, ເຂົາຮູ້ວ່າເຂົາເຮັດແລ້ວເຈົ້າຈະມີຄວາມທຸກ, ອ້າວ ເຂົາອາດຈະບໍ່ເຮັດ. ແຕ່ວ່າຊຸມື້ນີ້ມັນກິເລດກາມມັນກໍຫຼາຍຂຶ້ນ ເພາະວ່າວັດຖຸກາມມັນຫຼາຍເນາະ. ໄປເບິ່ງແມ່ນໃນໂລກໂຊຊຽວອີ່ຫຍັງຕ່າງໆຫັ້ນນະ, ມັນມີ ເອີ້ນວ່າ ມີສື່ທີ່ເຮັດແບບຢ່າງໃຫ້ເຂົາເບິ່ງຫັ້ນນະເນາະ. ມັນລະເໝືອນເປັນລົດສະນິຍົມຂອງສັງຄົມໄປລຽບຮ້ອຍແລ້ວວ່າ ຜູ້ຊາຍເຈົ້າຊູ້ນີ້ເປັນຜູ້ຊາຍທີ່ດີ ແມ່ນບໍ່ແມ່ມ່ອນ? ຄັນຜູ້ຍິງເຈົ້າຊູ້ນີ້ບໍ່ດີ. ມັນເປັນລົດສະນິຍົມໄປແລ້ວຫັ້ນນະ, ມັນກໍເລີຍມີຄົນໄປລອກລຽນແບບເລື້ອຍໆເນາະ. ຍາກເດ້, ຍາກທີ່ຈະມີຜູ້ຮັກເຮົາແບບຮັກດຽວໃຈດຽວແທ້ໆ ຍາກ. ເມຍຄືກັນນີ້ແຫຼະ, ຕ້ອງການໃຫ້ຜົວນີ້ຮັກດຽວໃຈດຽວ, ບໍ່ຢາກໃຫ້ໄປມີເມຍອີກຜູ້ໜຶ່ງນະ. ເພິ່ນເລີຍບອກວ່າຜູ້ຍິງຕ້ອງການທີ່ຈະບໍ່ຢາກມີຍິງອື່ນຮ່ວມສາມີດຽວກັນ. ເປັນແບບນັ້ນບໍ່ແມ່ອອກກວາງ? ເປັນແທ້ເປັນວ່າແມ່ນບໍ່? ເປັນແທ້ເປັນວ່າ. ສຸດທ້າຍໄດ້ມີຫຍັງເປັນທີ່ສຸດ? ມີຄວາມເປັນໃຫຍ່ໃນເຮືອນເປັນທີ່ສຸດ. ຄັນມອບທຸກຢ່າງໃນເຮືອນໃຫ້ລາວບໍລິຫານເນຍ, ຫາເງິນໄດ້ມອບໃຫ້, ວຽກງານການສ້າງໃນເຮືອນ, ອາຫານຫວານຄາວ, ການບໍລິຫານຄົນງານອີ່ຫຍັງຕ່າງໆ, ເອົາ ມອບໃຫ້ເຈົ້າເດີ, ຂ້ອຍຫາຊັບມາໃຫ້ຢ່າງດຽວ. ສຸດໃຈລະ ຜູ້ຍິງອະ ສຸດໃຈເນາະ ແມ່ມ່ອນ. ແມ່ບໍ່ເຫັນປາດຖະໜາມັກຜົນນິບພານຫຍັງເນາະ. ໂອ້ຍ ມັນຊິຫຼຸດພົ້ນຢູ່ບໍ່ ພວກເຮົານີ້ ຄັນເປັນແບບນີ້? ເປັນໃຫຍ່ໃນເຮືອນແລ້ວຍັງມີທຸກບໍ່? ຍັງທຸກຄືເກົ່າ. ສະແດງວ່າຍັງບໍ່ພົ້ນຈາກທຸກເນາະ. ພາມຄົນນີ້ກໍເລີຍຖາມຕໍ່. ເອົາ ສະຫຼຸບກ່ອນ, ສະຫຼຸບໃຫ້ຜູ້ຍິງນີ້ກ່ອນ. ຜູ້ຍິງມີຄວາມປະສົງ ຜູ້ຊາຍນິຍົມເຄື່ອງປະດັບ, ໝັ້ນໃຈໃນບຸດ, ຕ້ອງການບໍ່ມີຍິງອື່ນຮ່ວມສາມີດຽວກັນ. ມີຫຍັງເປັນທີ່ສຸດ? ຄວາມເປັນໃຫຍ່ໃນເຮືອນເປັນທີ່ສຸດ. ສານຸໂສນີພາມກໍໄດ້ຖາມຕໍ່ວ່າ ຂ້າແຕ່ພະອົງຜູ້ຈະເລີນ, ແລ້ວໂຈນເດ ຂ້ານ້ອຍ ຂໍຖາມແດ່ ໂຈນນີ້ນະ ມີຄວາມປະສົງອີ່ຫຍັງ? ນິຍົມອີ່ຫຍັງ? ຕ້ອງການອີ່ຫຍັງ? ຂໍອະໄພ, ໝັ້ນໃຈໃນອີ່ຫຍັງ? ຕ້ອງການອີ່ຫຍັງ? ແລະ ມີອີ່ຫຍັງເປັນທີ່ສຸດ? ພະຜູ້ມີພະພາກເຈົ້າກໍບອກວ່າ ພາມເອີຍ, ເປັນທຳມະດາວ່າ ໂຈນມີຄວາມປະສົງຈະລັກຊັບຄົນອື່ນ, ນິຍົມທີ່ເລ້ນລັບ, ໝັ້ນໃຈໃນສາດຕາອາວຸດ, ຕ້ອງການທີ່ມືດ, ມີການຫາບໍ່ເຫັນຂອງຄົນອື່ນເປັນທີ່ສຸດ. ແມ່ນຄວາມພຸດທະເຈົ້າບໍ່? ມີຄວາມປະສົງຫຍັງລະໂຈນນີ້? ຄັນບໍ່ປະສົງຢາກລັກຊັບຄົນອື່ນ ຊິເອີ້ນວ່າໂຈນເນາະ? ກໍຕ້ອງການຈະປຸ້ນຜູ້ອື່ນ, ຕ້ອງການຈະລັກຊັບຜູ້ອື່ນ ຈຶ່ງເອີ້ນວ່າໂຈນ. ໂຈນຈຶ່ງມີຄວາມປະສົງຢາກຈະປຸ້ນ, ຢາກຈະລັກຊັບຄົນອື່ນ. ນິຍົມອີ່ຫຍັງ? ນິຍົມສະຖານທີ່ເລ້ນລັບ. ບ່ອນໃດເປັນທີ່ເລ້ນລັບນີ້ ເພິ່ນນິຍົມບ່ອນຫັ້ນ ເພິ່ນນີ້ແຝງໂຕຢູ່ໄດ້ ບໍ່ໃຫ້ຄົນຮູ້ຈັກ. ນີ້ ນິຍົມແບບນີ້. ໝັ້ນໃຈໃນອີ່ຫຍັງ? ໝັ້ນໃຈໃນສາດຕາອາວຸດ. ຄັນເພິ່ນມີສາດຕາອາວຸດທັນສະໄໝແດ່ນີ້ ໂອ້ຍ ເພິ່ນບໍ່ໄດ້ຢ້ານໃຜແຫຼະ. ເຫັນບໍ່? ໂຈນທາງພຸ້ນເນາະ ທາງຕ່າງປະເທດເຂົານະ ບາງເທື່ອຈັບຄົນໄປຮຽກຄ່າໄຖ່ແມ່ນບໍ່? ໂພສລົງໃນໂລກໂຊຊຽວໃຫ້ເຫັນພຸ້ນ ແມ່ນບໍ່ນີ້? ອ້າວ ເປັນຈັ່ງນັ້ນ ເປັນຫຍັງເຂົາຄືກ້າເຮັດ? ເຂົາມີອາວຸດ ມີສາດຕາອາວຸດ ເຂົາບໍ່ຢ້ານ ເຂົາໝັ້ນໃຈ. ເຂົາໝັ້ນໃຈ. ຕ້ອງການອີ່ຫຍັງລະບາດນີ້? ຕ້ອງການທີ່ມືດ. ເວລາຈະລົງມືຕ້ອງການທີ່ມືດເດ້ ບ່ອນທີ່ຄົນບໍ່ເຫັນ ຕ້ອງການທີ່ມືດ ແລະ ມີການຜູ້ອື່ນຕາມບໍ່ເຫັນເປັນທີ່ສຸດ. ຄັນໄດ້ປຸ້ນໝູ່ແລ້ວໝູ່ຊອກບໍ່ເຈີນີ້ ໂອ້ຍ ສຸດໃຈເຂົາເຈົ້າແຫຼະ ສຸດໃຈໂຈນນີ້ນະ. ປາດຖະໜາມັກຜົນນິບພານຫຍັງບໍ່ເນຍ? ບໍ່ມີເລີຍ ບໍ່ມີ. ສະຫຼຸບດູ ໂຈນມີຄວາມປະສົງປຸ້ນຊັບຄົນອື່ນ, ນິຍົມທີ່ເລັ່ນລັບ, ໝັ້ນໃຈໃນສາດຕາອາວຸດ, ຕ້ອງການທີ່ມືດ ແລະ ມີຄວາມບໍ່ເຫັນຂອງຄົນອື່ນເປັນທີ່ສຸດ. ພາມຄົນນີ້ກໍເລີຍຖາມຕໍ່ອີກວ່າ ຂ້າແຕ່ພະອົງຜູ້ຈະເລີນ, ແລ້ວສະມະນະເດ ຂ້ານ້ອຍ, ສະມະນະທັງຫຼາຍນີ້ນະ ມີຄວາມປະສົງຫຍັງ? ນິຍົມຫຍັງ? ໝັ້ນໃຈໃນອີ່ຫຍັງ? ຕ້ອງການອີ່ຫຍັງ ແລະ ມີອີ່ຫຍັງເປັນທີ່ສຸດ? ພະຜູ້ມີພະພາກເຈົ້າກໍເລີຍຕອບວ່າ ພາມເອີຍ, ເປັນທຳມະດາວ່າ ສະມະນະທັງຫຼາຍນີ້ນະ ມີຄວາມປະສົງຂັນຕິໂສລັດຈະ, ນິຍົມປັນຍາ, ໝັ້ນໃຈໃນສີນ, ຕ້ອງການບໍ່ມີສິ່ງຍຶດໜ່ຽວຫວງແຫນ ແລະ ມີນິບພານເປັນທີ່ສຸດ. ຄັນເປັນສະມະນະແທ້ບາດນີ້ ສະມະນະມີສອງແບບເດ້, ສະມະນະແທ້ ແລະ ສະມະນະທຽມ. ສະມະນະແທ້ນີ້ຄືຜູ້ມີໃຈສະຫງົບ, ສະມະນະທຽມຄືນຸ່ງຫົ່ມເຄື່ອງຂອງສະມະນະ ແຕ່ບໍ່ແມ່ນສະມະນະ, ເພິ່ນເອີ້ນວ່າສະມະນະຄະຫະບໍດີ. ຈື່ໄດ້ບໍ່ໃຫຍ່? ສະມະນະຄະຫະບໍດີ. ແມ່ນຫຍັງສະມະນະຄະຫະບໍດີ? ເປັນສະມະນະແຕ່ເຮັດໂຕເໝືອນຄະຫະບໍດີ. ເຄື່ອງເຮືອນຂອງຊານເຕັມ, ເຄື່ອງໃຊ້ໄມ້ສອຍເຕັມ, ປະກອບທຸລະກິດການງານພຸ້ນນະ ບາງຄົນນະ. ອັນນີ້ເອີ້ນວ່າສະມະນະຄະຫະບໍດີ. ເວົ້າຢູ່ວ່າຕົວເອງເປັນສະມະນະນະ, ແຕ່ຈິດໃຈຍັງເໝືອນກັບຜູ້ຄອງເຮືອນ. ຄະຫະບໍດີແປວ່າຜູ້ເປັນໃຫຍ່ໃນເຮືອນ. ເຄື່ອງໃຊ້ໄມ້ສອຍກໍເຕັມ, ຜ້າຜ່ອນທ່ອນສະໄບເນຍ, ວັດຖຸອຸປະກອນເຕັມເນາະ, ມີຮອດທຸລະກິດການງານ, ຍັງຄອງຊີບແບບຄະລືຫັດຢູ່, ເປັນສະມະນະຄະລືຫັດ. ສະມະນະຄະຫະບໍດີນີ້ນະ. ຄັນຊັ້ນສະມະນະແທ້ຕ້ອງແບບນີ້, ຈື່ເດີແມ່ອອກ, ແມ່ອອກຕໍ່. ສະມະນະແທ້ມີຄວາມປະສົງຂັນຕິ ແລະ ໂສລັດຈະ. ຂັນຕິຄືຄວາມອົດທົນອົດກັ້ນ, ໂສລັດຈະຄືຄວາມສະຫງົບສະຫງ່ຽມ. ຄັນຜູ້ໃດມີຄວາມປະສົງແບບນີ້ຈຶ່ງເອີ້ນວ່າສະມະນະ. ຕ້ອງການຈະອົດທົນອົດກັ້ນໃນສິ່ງທີ່ຄົນອື່ນອົດໄດ້ຍາກ. ຄົນອື່ນອົດໄດ້ສ່ຳນີ້, ຄະລືຫັດເຂົາອົດໄດ້ສ່ຳນີ້, ຂ້ອຍຕ້ອງອົດທົນໄດ້ຍິ່ງກວ່າເຂົາ. ອ້າວ ຄະລືຫັດເຂົາກິນເຂົ້າສາມຄາບ, ຂ້ອຍຕ້ອງອົດໃຫ້ໄດ້, ຂ້ອຍຕ້ອງກິນຄາບດຽວ. ຄະລືຫັດເຂົາມີເຄື່ອງໃຊ້ໄມ້ສອຍເຕັມເຮືອນ, ຂ້ອຍຕ້ອງອົດໃຫ້ໄດ້, ຂ້ອຍຕ້ອງໃຊ້ແຄ່ພໍໃຫ້ຮັກສາຮ່າງກາຍຄືສາມຜືນກໍພໍ. ສະມະນະເຂົາມີເຮືອນຫຼາຍຫຼັງບໍ, ຂ້ອຍຕ້ອງອົດໃຫ້ໄດ້ກ່ອນເຂົາ. ແມ້ແຕ່ບໍ່ມີເຮືອນຢູ່, ຂ້ອຍກໍຕ້ອງຢູ່ໃຕ້ຮົ່ມໄມ້ໄດ້. ສະມະນະເຂົາມີເພສັດບໍລິຂານອີ່ຫຍັງຢ່າງດີ, ຂ້ອຍຕ້ອງອົດໃຫ້ໄດ້ວ່າ ແມ້ແຕ່ຂ້ອຍປ່ວຍ, ຂ້ອຍກໍຕ້ອງສາມາດສັນຢາດອງດ້ວຍນ້ຳມູດເນົ່າໄດ້. ຄັນມີຢາດີກໍກິນຢາດີ, ຄັນບໍ່ມີຢາດີກໍຕ້ອງສັນຢາດອງດ້ວຍນ້ຳມູດເນົ່າໄດ້ເປັນຕົ້ນ. ແບບນີ້ເອີ້ນວ່າຄວາມອົດທົນເນາະ. ພວກຄະລືຫັດເຂົາອົດທົນແຕ່ຕໍ່ການທີ່ຖືກດ່າຖືກວ່າໄດ້ສ່ຳນີ້, ຂ້ອຍຕ້ອງອົດທົນໄດ້ຍິ່ງກວ່າເຂົາ. ຄະລືຫັດທັງຫຼາຍເຂົາອົດທົນຕໍ່ຄວາມຫິວຄວາມກະຫາຍໄດ້ສ່ຳນີ້, ຂ້ອຍຕ້ອງອົດທົນຍິ່ງກວ່າເຂົາ. ເຂົາອົດທົນຕໍ່ຄວາມເຈັບປ່ວຍໄດ້ສ່ຳນີ້, ຂ້ອຍຕ້ອງອົດທົນໄດ້ຍິ່ງກວ່າເຂົາ. ນີ້ ສະມະນະຕ້ອງການແບບນີ້, ມີຄວາມປະສົງແບບນີ້ ແລະ ຢາກສະຫງົບສະຫງ່ຽມ. ຢາກໃຫ້ກາຍສະຫງົບ, ຢາກໃຫ້ວາຈາສະຫງົບ, ຢາກໃຫ້ອິນຊີສະຫງົບ. ໄປໃສກໍສະຫງົບສະຫງ່ຽມ, ບໍ່ຄະນອງໄມ້, ບໍ່ຄະນອງມື, ບໍ່ຄະນອງກາຍ, ບໍ່ຄະນອງວາຈາ. ນີ້ສະມະນະມີຄວາມປະສົງແບບນີ້ເນາະ. ຈັ່ງສົມເອີ້ນວ່າສະມະນະເດ້. ສະມະນະແປວ່າຜູ້ສະຫງົບເດ້ເນາະ. ນິຍົມຫຍັງລະ? ນິຍົມປັນຍາ. ອັນໃດເປັນເຫດໃຫ້ເກີດປັນຍາ, ສະມະນະນິຍົມແບບນັ້ນ. ໂດຍສະເພາະປັນຍາທີ່ເປັນປັດໄຈໃຫ້ເຫັນຄວາມຈິງຂອງທຳມະຊາດນີ້, ສະມະນະຕ້ອງການ ມີຄວາມນິຍົມແບບນັ້ນ. ໝັ້ນໃຈໃນສີນ. ຄັນສີນດີນີ້ສະບາຍອົກສະບາຍໃຈ, ສະບາຍອົກສະບາຍໃຈ. ຄັນສີນບໍ່ດີເດ້, ໂອ້ ອັນນີ້ເລີ່ມເດືອດຮ້ອນແລ້ວ. ຄັນສີນບໍ່ດີ, ຕາຍຕອນນີ້ກໍໄປນະລົກຕອນນັ້ນ. ໂດຍສະເພາະພະສົງອົງຄະເຈົ້າອະ, ສິນຫຼາຍພັນຂໍ້, ບໍ່ແມ່ນ 227 ເດ້. 227 ນັ້ນຄືຫົວຂໍ້ຊື່ໆ ທີ່ເອົາມາສູດໃຫ້ກັນຟັງທຸກເຄິ່ງເດືອນ. ອັນສອງ ເຂົາເອີ້ນວ່າ 227 ຫັ້ນນະ, ເອີ້ນວ່າປາຕິໂມກ, ເອົາມາສູດໃຫ້ກັນຟັງຊື່ໆ ທຸກເຄິ່ງເດືອນ, ຫົວຂໍ້ໃຫຍ່ໆ. ແຕ່ຂໍ້ເລັກຂໍ້ນ້ອຍອີກເປັນຫຼາຍພັນຂໍ້. ຄິດເບິ່ງວ່າປຶ້ມເຫຼັ້ມສ່ຳນີ້ ເຫຼັ້ມໜາສ່ຳນີ້ 10 ເຫຼັ້ມ, ຄັນສະບັບ 45 ເຫຼັ້ມກໍແມ່ນແປດເຫຼັ້ມສ່ຳນີ້. ສິນພະໃດ໋ ແມ່ນບໍ່? ກົດໝາຍບ້ານເມືອງເຮົາຍັງບໍ່ສ່ຳເຫຼັ້ມນີ້ຊ້ຳຕິເນາະ, ບໍ່ຮອດຊ້ຳນາ. ແຕ່ຂອງພະນີ້ນະ ແປດເຫຼັ້ມ, ຄັນມີຄຳອະທິບາຍນຳ 10 ເຫຼັ້ມ. ຫຼາຍບໍ່ລະ? ຫຼາຍ. ຜິດຂໍ້ໜຶ່ງກໍໄປນະລົກ ຖ້າຫາກວ່າຕາຍຕອນນັ້ນ. ຄືພວກແມ່ອອກເດ້, ພວກແມ່ອອກຫ້າຂໍ້ນີ້, ຫ້າຂໍ້ກໍຍັງຮັກສາຊິບໍ່ໄດ້ລະ. ດຽວກໍໄປຕົວະແຕ່ຫຼານນ້ອຍ ແມ່ນບໍ່? ສະນັ້ນເນາະ, ຄັນສິນບໍ່ດີມັນໄປນະລົກໄດ້, ຄົນອື່ນຕຳໜິຕິຕຽນໄດ້, ເຂົາກໍເລີຍບໍ່ໝັ້ນໃຈ. ຄັນເຂົາມີສິນດີ ເຂົາໝັ້ນໃຈ. ອາດຕະມານີ້ເຄີຍອັນນັ້ນເດ້ ແຕ່ກ່ອນເນາະ, ຄັນຊ່ວງໃດສິນດ່າງພ້ອຍ ເອ ປາກົດວ່າຜີມັນມັກມາຫາເດ້. ມັນບໍ່ມາແບບຕົງໆດອກ, ແບບເວລາຝັນຫັ້ນນະ, ເໝືອນກັບຜີອຳຫັ້ນນະ, ບໍ່ແມ່ນຝັນເນາະ, ເຄິ່ງຫຼັບເຄິ່ງຕື່ນຫັ້ນນະ. ຕອນກາງເວັນກໍອຳ, ກາງຄືນກໍອຳເດ້ນີ້. ບາດຕອນມີສິນດີກໍສະບາຍ, ໄປຢູ່ປ່າຊ້າ, ໄປນອນຢູ່ປ່າຊ້າກໍສະບາຍ, ບໍ່ຫວາດບໍ່ຫວັ່ນ ບໍ່ຄັ້ນບໍ່ຄ້າມ. ຄັນຕອນມີສິນດີເດ້, ຄັນສິນບໍ່ດີນີ້ ໂອ້ຍ ນັ່ງສະມາທິກໍບໍ່ຢາກນັ່ງເດ້, ມັນບໍ່ໄດ້ບັນລຸມັກຜົນນິບພານຫຍັງດອກ, ເຮົາສິນບໍ່ດີນີ້. ມັນເປັນແບບນັ້ນເດ້ເນາະ. ເພາະສະນັ້ນ ເພິ່ນເລີຍບອກວ່າ ສະມະນະໝັ້ນໃຈໃນສິນ, ຄັນສິນດີ ບໍ່ເກີ້ບໍ່ເຂີນ, ຜູ້ໃດຊິເວົ້າຊິວ່າອີ່ຫຍັງມາ ຂ້ອຍສິນດີ ຂ້ອຍສະບາຍອົກສະບາຍໃຈນະ. ຕ້ອງການ ບໍ່ຢາກມີສິ່ງໃດເປັນທີ່ຍຶດໜຽວ. ຄຳວ່າຍຶດໜຽວຄືຂ້ອງກ່ຽວຫັ້ນນະ, ບໍ່ຢາກມີອີ່ຫຍັງເປັນເຄື່ອງຂ້ອງ. ເປັນຫຍັງຈຶ່ງສະຫຼະຄອບສະຫຼະຄົວອອກມາ? ບໍ່ຢາກຂ້ອງໃນຄອບໃນຄົວ ແມ່ນບໍ່? ສະຫຼະພໍ່ສະຫຼະແມ່ອອກມາ ເພາະບໍ່ຢາກເອົາພໍ່ແມ່ມາເປັນເຄື່ອງຂ້ອງ ແລະ ໄປປະຕິບັດທຳບໍ່ໄດ້. ເປັນຫຍັງຈຶ່ງຕ້ອງສະຫຼະລູກສະຫຼະເມຍອອກມາ? ບໍ່ຢາກໃຫ້ລູກໃຫ້ເມຍເປັນເຄື່ອງຂ້ອງໃນການຈະເລີນສະມະນະທຳ. ເປັນຫຍັງຈຶ່ງສະຫຼະທຸລະກິດການງານອອກມາ? ບໍ່ຢາກໃຫ້ມັນເປັນເຄື່ອງຂ້ອງ. ບວດແລ້ວໄປບິນທະບາດຂໍເຂົ້າເຂົາກິນ ມື້ລະຄາບ ມື້ລະຄາບກໍພໍ, ບໍ່ເອົາຫຼາຍກວ່າຫັ້ນ ເພາະມັນເປັນເຄື່ອງຂ້ອງທັງໝົດນີ້ນະ. ເປັນຫຍັງຈຶ່ງແຖຜົມອອກມານີ້? ມັນຕ້ອງໄດ້ສະ ຕ້ອງໄດ້ບໍລິຫານ ແຖຖິ້ມ. ເປັນຫຍັງຕ້ອງແຖໜວດຖິ້ມ? ມັນເປັນເຄື່ອງຂ້ອງ ມັນຕ້ອງບໍລິຫານ. ເປັນຫຍັງຕ້ອງຕັດເລັບ? ມັນຕ້ອງໄດ້ບໍລິຫານ. ຜ້າສາມຜືນ ເອົາພໍ ບໍ່ຕ້ອງໄປຄຸມອີ່ຫຍັງຫຼາຍ ໄປໃສກໍໄດ້ສະບາຍ. ແມ່ອອກເຄີຍຖາມອາດຕະມາ ອາຈານນິມົນຂ້ານ້ອຍ ເພິ່ນວ່າ ເພິ່ນນິມົນເນາະ. ອາດຕະມາກໍຈັບບາດຫິ້ວໄປ ເອົາເຄື່ອງອາຈານນີ້ຊັ້ນນະ ຊິໄປນອນຕັ້ງຫຼາຍມື້. ມີສ່ຳນີ້ແຫຼະແມ່ອອກ ເຄື່ອງອາດຕະມາ ກໍມີແຕ່ບາດກັບຈີວອນສາມຜືນນີ້ ເຮັດຈັ່ງໃດນີ້? ບ້າ ຄືວ່າໜ້ອຍແທ້ ເພິ່ນວ່າ ມັນໜ້າຈະມີຫຼາຍກວ່ານີ້ຫັ້ນນະ. ຄັນຕອນໄປເດີນຈາລິກທຸດົງຍັງມີເຕັນມີຫຍັງເນາະ, ຍັງເອົາເຕັນ ຍັງໄດ້ແບກເຕັນໄປນຳແມ່ນບໍ່? ອັນນີ້ໄປກໍໄປນອນອັນບ່ອນທີ່ເຂົາເຈົ້າຈັດໃຫ້ແລ້ວເນາະ, ກໍຈຳເປັນຕ້ອງເອົາຫຍັງໄປແມ່ນບໍ່? ກໍມີແຕ່ບາດນີ້ແຫຼະກັບຈີວອນ ແລ້ວກໍໄປ ແລ້ວກໍແລ້ວ. ສະນັ້ນກໍຈະເບົາລົງຍາດໂຍມ, ບໍ່ຕ້ອງຫ່ວງວ່າມັນມີອີ່ຫຍັງທີ່ເກັບທີ່ມ້ຽນບໍ່ ຫຼືບໍ່ໄດ້ເກັບບໍ່ໄດ້ມ້ຽນ ມັນກໍບໍ່ຕ້ອງຫ່ວງນະ. ເພິ່ນເລີຍບອກວ່າສະມະນະນີ້ມີຄວາມຕ້ອງການ ບໍ່ຢາກມີສິ່ງໃດໆເປັນທີ່ຍຶດໜຽວຫວງແຫນ. ບໍ່ຕ້ອງການມີສິ່ງໃດໆ. ແລະສຸດທ້າຍນີ້ລະ ມີອະນຸປາທາປະລິນິບພານ ມີການບັນລຸມັກຜົນນິບພານເປັນທີ່ສຸດ. ສະມະນະແທ້ໆກໍຕ້ອງການນິບພານ. ຄັນພວກແມ່ອອກຕ້ອງການນິບພານ ສະແດງວ່າພວກແມ່ອອກນ້ອມໃຈໄປ ເຂົ້າໄປໃນຄວາມເປັນສະມະນະແລ້ວ. ເພາະນິບພານແລ້ວມັນຢຸດການເກີດເດ້, ມັນຢຸດການເກີດ. ຄັນບໍ່ເກີດ ແມ່ອອກຕໍ່ກໍບໍ່ຕ້ອງມາເຖົ້າແບບນີ້, ບໍ່ຕ້ອງມາເຈັບມາປ່ວຍ, ບໍ່ຕ້ອງມາຕາຍ, ບໍ່ຕ້ອງມາພັດພາກຈາກຂອງຮັກຫວງແຫນ, ບໍ່ຕ້ອງມາພົບພໍ້ສິ່ງທີ່ບໍ່ໜ້າພໍໃຈທັງຫຼາຍ, ບໍ່ຕ້ອງຖືກຄົນດ່າ, ບໍ່ຕ້ອງຖືກຄົນຕິສິນນິນທາ, ບໍ່ຕ້ອງເຫັນນາງອັນນີ້ທີ່ຂ້ອຍບໍ່ມັກ, ບໍ່ຕ້ອງເຫັນທ້າວອັນນັ້ນທີ່ຂ້ອຍບໍ່ມັກ, ບໍ່ຕ້ອງພົບພໍ້ສິ່ງທີ່ບໍ່ໜ້າພໍໃຈທັງຫຼາຍ. ນີ້ແຫຼະ ສະມະນະເປັນແບບນີ້ ເພິ່ນວ່າ ມີປະລິນິບພານເປັນທີ່ສຸດ. ສະຫຼຸບເບິ່ງດູ ສະມະນະມີຄວາມປະສົງ ຂັນຕິ ໂສລັດຈະ ນິຍົມ ປັນຍາ ໝັ້ນໃຈໃນ ສີນ ຕ້ອງການ ບໍ່ຢາກມີສິ່ງໃດໆເປັນທີ່ຍຶດໜ່ຽວຫວງແຫນ ແລະ ມີປະລິນິບພານເປັນທີ່ສຸດເນາະ. ນີ້ແຫຼະ ສະມະນະເປັນແບບນີ້. ຊານຸໂສນີພາມພໍຟັງຈົບລົງແລ້ວວ່າ ປະກາດຕົນເລີຍ ຂ້າແຕ່ພະອົງຜູ້ຈະເລີນ ໜ້າອັດສະຈັນຂ້ານ້ອຍບໍ່ເຄີຍມີມາແລ້ວ. ທ່ານພະໂຄດົມນີ້ນະ ຮູ້ທັງຄວາມປະສົງ, ຄວາມນິຍົມ, ຄວາມໝັ້ນໃຈ, ຄວາມຕ້ອງການທີ່ສຸດຂອງທັງພວກກະສັດ, ທັງພວກພາມ, ທັງພວກຄະຫະບໍດີ, ທັງຜູ້ຍິງ, ທັງໂຈນ, ທັງສະມະນະເລີຍເນາະ ຂ້ານ້ອຍເນາະ. ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງນີ້ຂໍເຖິງພະພຸດ, ພະທຳ ແລະ ພະສົງວ່າເປັນສະລະນະ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ. ເພິ່ນກໍເວົ້າມາຕາມລຳດັບມາແລ້ວ. ພະອົງປະກາດທຳໂດຍອະເນກປະລິຍາຍ ເໝືອນກັບຄົນຫງາຍຂອງທີ່ຂວ້ຳ, ເປີດຂອງທີ່ປິດ, ບອກທາງແກ່ຄົນຫຼົງທາງ ຫຼື ສ່ອງປະທີບໃນທີ່ມືດ ດ້ວຍຫວັງວ່າຄົນຜູ້ມີຕາດີຈະເຫັນຮູບໄດ້. ຂ້າພະອົງຂໍເຖິງພະພຸດ, ພະທຳ, ພະສົງເປັນທີ່ເພິ່ງ ນັບຕັ້ງແຕ່ມື້ນີ້ຈົນຕະຫຼອດຊີວິດ. ຂໍຈົ່ງຊົງຈຳໄວ້ວ່າ ຂ້າພະບາດເປັນອຸບາສົກຜູ້ເຖິງພະລັດຕະນະໄຕ ແຕ່ມື້ນີ້ເປັນຕົ້ນໄປຈົນຕະຫຼອດຊີວິດ. ເນຍ ພະສູດສູດນີ້ ພະພຸດທະເຈົ້າຕັດໄວ້ແບບນີ້. ສະນັ້ນ ຄວາມປະສົງຄວາມຕ້ອງການຂອງແຕ່ລະຄົນກໍເລີຍບໍ່ຄືກັນ. ມາສັງເກດເບິ່ງແມ ກະສັດກໍຕ້ອງການປະສົງ ປະສົງຫຍັງ? ຊັບ. ພາມ ປະສົງຊັບ. ຄະຫະບໍດີ ປະສົງຊັບ. ຜູ້ຍິງປະສົງຜູ້ຊາຍ ແມ່ນບໍ່? ໂຈນເດ ປະສົງລັກຊັບ. ຄວາມປະສົງຕ່າງກັນ ມັນກໍຕ້ອງປະກອບກຳຕ່າງກັນ. ແຕ່ສະມະນະເຂົາປະສົງຫຍັງ? ເຂົາປະສົງຂັນຕິໂສລະຈະ ເຂົາກໍເລີຍຕ້ອງປະກອບກຳຕ່າງກັນ. ເມື່ອປະກອບກຳຕ່າງກັນ ກິເລດມັນຄອບງຳ ກໍເປັນປັດໄຈໃຫ້ພວກເຮົານີ້ນະ ຢູ່ບໍ່ເປັນສຸກເນາະ. ເຮັດໃຫ້ພວກເຮົານີ້ບໍ່ໄດ້ຄວາມສຸກແທ້. ຕ້ອງການຄວາມສຸກຢູ່ແມ່ອອກເຕາະ ແຕ່ກະບໍ່ໄດ້ຄວາມສຸກແທ້. ຄອບຄົວກະແຕກແຍກເນາະ ຍ້ອນກິເລດຂອງພວກເຮົານີ້ແຫຼະ. ເຮົາມາສັງເກດເບິ່ງເດີ ບາງບຸກຄົນນະ ຕອນຍັງທຸກຍັງຍາກນຳກັນນີ້ ໂອ້ຍ ຮັກແພງກັນດີເນາະ. ມີເງິນມີທອງຂຶ້ນມາ ເປັນໄປຫຼາຍຕ່າງເດ້ ເປັນໄປຫຼາຍຕ່າງ ຄອບຄົວແຕກແຍກ ນີ້ໆນັ້ນໆ ຕາມມາຫຼາຍຢ່າງຫຼາຍປະການນະ. ຄັນຊັ້ນກະເປັນເຄື່ອງເຕືອນໃຈພວກເຮົານັ້ນແຫຼະເນາະ ເປັນເຄື່ອງເຕືອນໃຈພວກເຮົາ. ເຮົາຕ້ອງການຄວາມສຸກ ຄັນເຮົາຮູ້ວ່າເຮົາເຮັດແບບນີ້ໄປແລ້ວ ຄົນທີ່ເຮົາຮັກອາດຈະທຸກ ຫຼືຄົນອື່ນຈະທຸກ ເຮົາກໍຕ້ອງລົດລະເລີກເນາະແມ່ກຳເນາະ ລົດລະເລີກ. ຄັນກຳຈັດໄດ້ກໍກຳຈັດໄດ້ ຄືຕອນແຖຜົມຖິ້ມໃຫ້ເດີແມ່ກຳເດີ ກຳຈັດຄວາມບໍ່ດີໄດ້ເນາະ. ມື້ນີ້ກໍຫຍິບຍົກທຳມະຂຶ້ນມາເວົ້າໃນສ່ວນເບື້ອງຕົ້ນສ່ຳນີ້ກ່ອນ ເພື່ອຍາດໂຍມຈະມີບັນຫາອີ່ຫຍັງໄດ້ຮ່ວມກັນສົນທະນາປາໄສ ແລ້ວກໍນຳພະສູດສັ້ນໆມາກ່າວສູ່ກັນຟັງ. ຜູ້ໃດມີຄຳຖາມອັນໃດກໍເອົາມາສົນທະນາກັນໄດ້. ກາບນະມັດສະການພະອາຈານ. ການທີ່ວ່າເຮົາຊັງຄົນຜູ້ໃດຜູ້ໜຶ່ງ ແລ້ວເຮົາແຜ່ເມດຕາໃຫ້ເຂົາປານໃດກະ ຄືວ່າບໍ່ອັນນັ້ນ ແບບແຜ່ເມດຕາໃຫ້ເຂົາເຈົ້າປານໃດກະຄືວ່າຢາກຊັງຢູ່. ເຮົາຄວນຊິມີວິທີໃດແບບວ່າຊິໃຫ້ແບບເຊົາຊັງ. ຂ້ານ້ອຍກໍຂ້ອງໃຈ ກໍແຜ່ເມດຕາຢູ່ເດ້ ໃຫ້ເຈົ້າມີຄວາມສຸກ ຄວາມສຸກເດີ ເຈົ້າເຫັນໜ້າ ກໍຈັກຊິຈັ່ງໃດພຸ້ນແຫຼະ ແຜ່ເມດຕາບໍ່ລົງ ບາງເທື່ອກໍໄດ້ ເວລາໃຈຮ້າຍໃຈດີກໍແຜ່ໄດ້. ເຮັດໜ້ອຍຢູ່ ຍັງເຮັດໜ້ອຍໂພດ. ຕ້ອງແຜ່ຕະຫຼອດ ແຜ່ຕະຫຼອດ. ກໍຕ້ອງເຫັນໂທດພ້ອມ. ຈະແຜ່ເມດຕາໃຫ້ເຂົາກໍເຫັນໂທດຂອງຄວາມໂກດ, ເຫັນໂທດຂອງຄວາມບໍ່ອົດທົນ. ຄັນເຮົາເຫັນໂທດດຸໆ ແລ້ວກໍຈະແຜ່ເມດຕາໃຫ້ເຂົາໄດ້ຢ່າງແທ້ໆເນາະ. ຄັນເຮົາປາດຖະໜາດີຕໍ່ເຂົາແທ້ໆ ເຮົາຈະໄປໂກດເຂົາໄດ້ຈັ່ງໃດ? ມັນເປັນໄປບໍ່ໄດ້ຫັ້ນນະ. ແຕ່ຕອນນີ້ພວກເຮົາເຮັດບໍ່ຄັນໄດ້ແທ້. ບາງເທື່ອກໍຂົ່ມໃຈເຮັດຊື່ໆເນາະ ແມ່ນບໍ່? ແຕ່ກໍຍັງຖືວ່າດີເນາະ. ແຕ່ວ່າຖ້າຫາກວ່າແຜ່ເມດຕາໃຫ້ກໍຍັງບໍ່ໄດ້ຢູ່, ໃຫ້ຈະເລີນກະລຸນາ ບາດນີ້ ແຜ່ກະລຸນາໃຫ້. ກະລຸນາເປັນຈັ່ງໃດ? ກະລຸນາ ກະລຸນາຄືຄວາມອີ່ຕົນ ອີ່ຕົນເຂົາເນາະ. ໂອ້ຍ ບໍ່ແມ່ນແຕ່ເຮົາເດ້ຊັງເຂົານີ້, ຄົນອື່ນກໍຄືຊິຊັງເຂົາແບບນີ້ແຫຼະ. ຂໍໃຫ້ເຈົ້າພົ້ນທຸກເດີ, ເຈົ້າລະມີແຕ່ຄົນຊັງເນາະ, ເຈົ້າລະມີແຕ່ຄົນຊັງ, ເຈົ້າຄືຊິທຸກເນາະ, ໃຫ້ເຈົ້າພົ້ນທຸກຊະເດີ. ຫຼືວ່າເຂົາເຮັດອີ່ຫຍັງບໍ່ດີຕໍ່ເຮົາ ໃຫ້ເຮົາຊັງຫັ້ນນະ, ເຮົາກໍພິຈາລະນາໃຫ້ເຫັນວ່າ ເອີ ເຂົາທຸກ, ເຂົາທຸກ ເຂົາຈຶ່ງຕ້ອງເວົ້າແບບນີ້ກັບເຮົາ, ຕ້ອງເຮັດແບບນີ້ໃຫ້ເຮົາ, ເຂົາທຸກ ເຂົາເປັນທຸກຢູ່, ຂໍໃຫ້ເຂົາພົ້ນທຸກຊະເດີ, ຢ່າມີທຸກເລີຍ. ຄັນເຂົາບໍ່ທຸກ ເຂົາຄືຊິບໍ່ເຮັດແບບນັ້ນຫັ້ນນະ. ຄັນເຮົາພິຈາລະນາໄດ້ແບບນີ້ຫັ້ນນະ ມັນກໍຈະລົດຄວາມໂກດລົງ. ແຕ່ເຮັດໄດ້ຍາກ. ອາດຕະມາກໍເຄີຍຊັງຄົນຄືກັນເດ້ ແມ່ອອກນ້ອຍ, ແຕ່ບໍ່ແມ່ນແມ່ອອກນ້ອຍດອກ. ນຶກເຖິງເຂົາຍາມໃດກໍຮູ້ສຶກບໍ່ພໍໃຈ, ແຕ່ກໍມາພິຈາລະນາໃໝ່ວ່າມັນບໍ່ສົມຄວນ. ການໄປຄິດບໍ່ດີຕໍ່ຄົນອື່ນມັນບໍ່ສົມຄວນນະ. ເຂົາກໍຕ້ອງການຄວາມສຸກ, ເຮົາກໍຕ້ອງການຄວາມສຸກ. ກໍນຶກໄດ້ ເອີ ຂໍໃຫ້ມີຄວາມສຸກເດີ, ຂໍໃຫ້ມີຄວາມສຸກ. ແຕ່ໃຫ້ຂ້ອຍໄປໂອ້ໄປລົມນຳບໍ່? ໃຫ້ຂ້ອຍໄປຜູກມິດນຳບໍ່? ຂ້ອຍຄືຊິບໍ່ເຮັດແລ້ວແຫຼະ. ແຕ່ວ່າຂ້ອຍກໍຈະບໍ່ໂກດເຈົ້າຫັ້ນນະ. ກໍຂໍໃຫ້ເຈົ້າມີຄວາມສຸກຊະ. ເຈົ້າຕ້ອງການຄວາມສຸກແບບໃດ? ເຖິງເຈົ້າຈະເຄີຍທຳຮ້າຍຂ້ອຍ, ເຄີຍເວົ້າ, ເຄີຍວ່າ, ເຄີຍຖາກ, ເຄີຍຖາງ, ເຄີຍເຮັດຄວາມບໍ່ດີຕໍ່ຂ້ອຍນານາປະການກໍຕາມແຕ່ ກໍແລ້ວໄປ, ເພາະມັນກໍເປັນກຳຂອງຂ້ອຍທີ່ຂ້ອຍຕ້ອງໄດ້ພໍ້ແບບນັ້ນ, ຂ້ອຍໄດ້ຮັບຜົນແບບນັ້ນ. ແຕ່ຂໍໃຫ້ເຈົ້າມີຄວາມສຸກເດີ, ຢ່າມີທຸກເລີຍ. ແຕ່ວ່າຊິໃຫ້ຂ້ອຍກັບໄປຜູກໄມຕີກັບເຈົ້ານີ້ ຄືຊິບໍ່ມີຫັ້ນນະ, ຄືຊິບໍ່ມີ. ແຕ່ກໍບໍ່ຄິດບຽດບຽນອີ່ຫຍັງເນາະ, ຕ້ອງຄິດແບບນັ້ນ. ຕ້ອງເຮັດດຸໆ ແມ່ອອກນ້ອຍ, ເປັນທຳມະດາຂອງພວກເຮົາ, ພວກເຮົາຍັງມີປົກກະຕິຢູ່ຫັ້ນນະ. ຢ່າວ່າແຕ່ຄົນທີ່ເຮົາຊັງມາກ່ອນໜ້າເລີຍ, ຄົນທີ່ເຮົາເຄີຍຮັກ ເຮົາຍັງຊັງນະດຽວນີ້ນະ, ແມ່ນບໍ່? ເປັນຫຍັງຈຶ່ງເປັນແບບນັ້ນນີ້? ເຮົາຈະເລີນເມດຕາໜ້ອຍເດ້. ເຮົາຈະເລີນເມດຕາໜ້ອຍ. ຄັນເຮົາຈະເລີນເມດຕາໄດ້ຫຼາຍຂຶ້ນ, ຫຼາຍຂຶ້ນ, ຫຼາຍຂຶ້ນ, ທຸກຄົນຈະເປັນຄົນທີ່ເຮົາຮັກໝົດ. ສະບາຍໃຈບໍ່ແມ່ອອກ? ຕອບ ບໍ່ໄດ້ໂກດໃຜນີ້. ສະບາຍໃຈບໍ່? ຕອນນີ້ໂກດໃຜບໍ່? ອັນໜ້າຕາແບບນີ້ບໍ່ໂກດບໍ່ເນຍ? ເອີ ດີແລ້ວ ດີແລ້ວ ດີແລ້ວ. ສາທຸ ສາທຸ. ແລ້ວເຮົາທຸກຄົນຈະກ່າວຄຳຢາດນ້ຳບໍ່? ແບບໃດເອີ້ນວ່າກ່າວຄຳຢາດນ້ຳນີ້? ສົມມຸດວ່າແລ້ວ ແລ້ວເຮົານ້ຳມາຢາດ. ເອີ ບາດນີ້ບໍ່ແມ່ນກ່າວ ອັນນັ້ນຢາດນ້ຳເນາະ. ເອີ ອາດຕະມາເວົ້າເລື່ອງຢາດນ້ຳນີ້ດຸໆຢູ່ເດ້. ແມ່ອອກກອງໄດ້ຟັງ. ຫຼັງຈາກລາວບັນລຸອະນາຄາມີ ລາວກໍມາບອກເມຍລາວວ່າ ນ້ອງສາວທັງຫຼາຍ, ນັບຕັ້ງແຕ່ມື້ນີ້ເປັນຕົ້ນໄປ ຂ້ອຍບໍ່ຮ່ວມຫຼັບນອນນຳພວກເຈົ້າແລ້ວເດ້. ຂ້ອຍບໍ່ເສບມິຖຸນທຳແລ້ວ ລາວວ່າ. ຄັນຜູ້ໃດຢາກໃຊ້ສອຍຊັບສົມບັດຢູ່ເຮືອນນີ້ກໍໃຊ້ເດີ. ຄັນຜູ້ໃດຕ້ອງການກັບໄປຢູ່ກັບພໍ່ກັບແມ່ພວກເຈົ້າກໍໄປ, ຢາກໄດ້ຊັບອັນໃດກໍເອົາໄປ. ຄັນໃຜຢາກໄດ້ຜົວໃໝ່ໃຫ້ບອກຂ້ອຍ. ວ້າ ເປັນຫຍັງຄືໃຈດີເດ້? ຢາກໄດ້ຜົວໃໝ່ໃຫ້ບອກຂ້ອຍ ວ່າຊັ້ນ. ທ່ານຜູ້ຈະເລີນ ລາວວ່າ, ລາວລົມກັບພະອົງໜຶ່ງຫັ້ນນະ. ເມຍຄົນທີໜຶ່ງຂອງຂ້ອຍ ຂອງຂ້ານ້ອຍ ມາຫາຂ້ານ້ອຍວ່າ ອ້າຍເອີຍ, ມອບຂ້ອຍໃຫ້ກັບຜູ້ຊາຍຜູ້ນີ້ຊະ. ເພາະສະໄໝກ່ອນເນຍ ເຂົາບໍ່ຍອມໃຫ້ຕົວເອງເປັນແມ່ຮ້າງແມ່ໝ້າຍ. ຄັນເປັນແມ່ຮ້າງແມ່ໝ້າຍກັບໄປບ້ານຕົວເອງນີ້ ເຂົາເຈົ້າຈະຕຳໜິ. ທີນີ້ຜົວເພິ່ນກໍເລີຍບອກ ຄັນຊັ້ນໄປເອີ້ນລາວມາ, ຂ້ອຍຊິມອບໃຫ້ລາວ. ເມຍເພິ່ນກໍໄປເອີ້ນມາ. ເພິ່ນເລີຍບອກວ່າ ຂ້ອຍເອົາມືໜຶ່ງຈັບມືເມຍຂ້ອຍ, ເອົາມືໜຶ່ງຈັບຂັນໂຖນ້ຳຢາດ, ແລ້ວຢາດລົງໃນມືຂອງຜູ້ຮັບທານນັ້ນ. ຄືລາວສະຫຼະເມຍລາວໃຫ້ເຂົາເນາະ, ແລ້ວຢາດລົງ ເປັນເຄື່ອງຊື່ວ່າຂ້ອຍບໍ່ເອົາຄືນແລ້ວ. ເໝືອນກັບນ້ຳທີ່ມັນຢາດລົງດິນ ແມ່ອອກນ້ອຍ. ມັນໄຫຼຊຶມລົງດິນ ເອົາຂຶ້ນບໍ່ໄດ້. ສັນໃດທານທີ່ຂ້ອຍໃຫ້ແລ້ວ ຂ້ອຍໃຫ້ໄປເລີຍ. ນີ້ແຫຼະເພິ່ນວ່າເປັນເລື່ອງທີ່ໜ້າອັດສະຈັນ. ຂະໜາດຂ້ານ້ອຍໃຫ້ເມຍຂ້ານ້ອຍເປັນທານນີ້ ໃຈຂ້ານ້ອຍບໍ່ມີຄວາມຫວາດຫວັ່ນແມ້ແຕ່ໜ້ອຍເລີຍ. ເອ ຢາກເຮັດໄດ້ຄືເຂົາເນາະ ແມ່ອອກຕ້ອນເນາະ. ໃຫ້ອີ່ຫຍັງໄປແລ້ວໃຫ້ໃຈຂອງເຮົາບໍ່ຫວາດຫວັ່ນເລີຍນີ້ນະ. ແຕ່ວ່າຍາກຢູ່. ນີ້ເຫັນບໍ່? ສະໄໝກ່ອນເຂົາຢາດນ້ຳເພື່ອຊື່ວ່າສະຫຼະ, ແຕ່ດຽວນີ້ເນຍ ເຮົາຢາດນ້ຳເພື່ອຊື່ວ່າອຸທິດສ່ວນກຸສົນ, ມັນກໍເລີຍຄວາມໝາຍຕ່າງກັນເລີຍ. ບັດນີ້ເຮົາມາອະທິບາຍເລື່ອງອຸທິດສ່ວນກຸສົນບັດນີ້. ຄຳວ່າອຸທິດສ່ວນກຸສົນຄືເຈາະຈົງບຸນໄປໃຫ້ຜູ້ທີ່ເຮົາຢາກໃຫ້ນັ້ນ, ຈະເປັນຄົນເປັນກໍຕາມ ຄົນຕາຍກໍຕາມເນາະ. ເພິ່ນເອີ້ນວ່າແບ່ງບຸນ, ເຂົາເອີ້ນວ່າແບ່ງບຸນ. ແບ່ງບຸນໃຫ້ຜູ້ຕາຍກໍໃຊ້ຄຳວ່າອຸທິດ, ແບ່ງບຸນໃຫ້ຄົນເປັນກໍແມ່ອອກຕໍ້ແບ່ງບຸນໃຫ້ເດີ ແບບນີ້ເນາະ. ການອຸທິດບຸນນີ້ມີອົງປະກອບຢູ່ສາມປະການ. ໜຶ່ງ ເຈົ້າເຮັດບຸນ, ສອງ ເຈົ້າອຸທິດ, ສາມ ຜູ້ຕາຍອະນຸໂມທະນາ, ຜູ້ອື່ນອະນຸໂມທະນາ. ມີຢາດນ້ຳບໍ່? ບໍ່ມີເລີຍເນາະ, ບໍ່ກ່ຽວກັບຢາດນ້ຳເລີຍ. ແຕ່ຖາມວ່າຢາດນ້ຳເສຍຫາຍຫຍັງບໍ່? ກໍບໍ່ໄດ້ເສຍຫາຍ, ບໍ່ໄດ້ເສຍຫາຍໃດ໋, ແຕ່ບໍ່ໄດ້ໝາຍຄວາມວ່າຕ້ອງຢາດ. ອຸທິດສ່ວນກຸສົນຈຶ່ງບໍ່ກ່ຽວກັບຢາດນ້ຳແຕ່ປະການໃດເນາະ. ຄືມື້ນີ້ແຫຼະ ແມ່ອອກນ້ອຍໃຫ້ທານປຶບ ຈຳເປັນບໍ່ທີ່ແມ່ອອກນ້ອຍຕ້ອງໃຫ້ຢາດນ້ຳ? ແມ່ອອກນ້ອຍຟັງທຳປຶບ ຈຳເປັນບໍ່ທີ່ແມ່ອອກນ້ອຍຕ້ອງຢາດນ້ຳ? ກໍບໍ່ຈຳເປັນ. ແບ່ງບຸນໃຫ້ພວກເຈົ້າເດີ ພີ່ນ້ອງປ້ອງປາຍເດີ. ເທວະບຸດເທວະດາຢູ່ນີ້ກໍບອກ ອຸທິດບຸນໃຫ້ພວກເຈົ້າເດີ. ຫຼືວ່າຍາຕິກາວົງສາຜູ້ລ່ວງລັບດັບຂັນໄປ ກໍແບ່ງບຸນໃຫ້ພວກເຈົ້າເດີ ອະນຸໂມທະນາບຸນນຳຂ້ອຍເດີ ກໍຈົບ. ນີ້ແຫຼະເອີ້ນວ່າອຸທິດສ່ວນກຸສົນ, ບໍ່ກ່ຽວກັບນ້ຳຢາດຊີ້ນະ. ແຕ່ຜູ້ລາງຄົນນັ້ນນະ ຄັນບໍ່ໄດ້ນ້ຳຢາດລະ ໃຈເຂົາບໍ່ຄ່ອຍດີປານໃດ. ຄັນໄດ້ນ້ຳຢາດລະ ນຶກເຖິງພໍ່ເຖິງແມ່ເຖິງອ້າຍເຖິງນ້ອງໄດ້ເບິດ. ກະໃຫ້ເຂົາຢາດໂລດ. ແຕ່ບາງບຸກຄົນບໍ່ຈຳເປັນຕ້ອງມີນ້ຳຢາດ, ນຶກເຖິງໄດ້ໝົດ. ອັນນີ້ກໍບໍ່ຈຳເປັນຕ້ອງມີເນາະ. ອາດຕະມາກໍເລີຍຕອບແບບນີ້ວ່າ ຢາດກໍໄດ້ ບໍ່ຢາດກໍໄດ້, ແຕ່ຈຸດປະສົງໃຫ້ເຮົາເຂົ້າໃຈວ່າເຮົາຢາກອຸທິດສ່ວນກຸສົນ, ຢາກອຸທິດສ່ວນກຸສົນ. ການຢາດນ້ຳໃນສະໄໝພຸດທະການບໍ່ແມ່ນຢາດເພື່ອອຸທິດສ່ວນກຸສົນ, ຢາດເພື່ອເປັນເຄື່ອງຊື່ວ່າຈະສະຫຼະ ເທົ່ານັ້ນແຫຼະ. ຖາມວ່າເຮັດບຸນອັນໃດແດ່ບໍ່ຄວນແບ່ງບຸນໃຫ້ໝູ່? ຄວນແບ່ງບຸນໃຫ້ໝົດນັ້ນແຫຼະເນາະ, ກໍອຸທິດນັ້ນແຫຼະ, ອຸທິດໂລດ. ແຕ່ວ່າມີນ້ຳຢາດຫຼືບໍ່ມີຢາດກໍບໍ່ມີບັນຫາ. ແບ່ງບຸນໄປແລ້ວເຂົາເຈົ້າບໍ່ໄດ້ຮັບຮູ້ ບໍ່ຮ່ວມອະນຸໂມທະນາ ເຂົາເຈົ້າກໍຊິໄດ້ສ່ວນບຸນ? ບໍ່ໄດ້ ບໍ່ໄດ້. ເຂົາຕ້ອງຮັບຮູ້ ແລະ ຕ້ອງອະນຸໂມທະນາບຸນນຳ. ແຕ່ຖາມວ່າແມ່ອອກນ້ອຍເສຍຂາດທຶນບໍ່? ບໍ່ຂາດ. ຕອນແມ່ອອກນ້ອຍໃຫ້ທານ ແມ່ອອກນ້ອຍໄດ້ບຸນຂໍ້ທີໜຶ່ງແຫຼະ ທານະນາໄມ. ແມ່ອອກນ້ອຍໄດ້ບຸນແລ້ວມາອຸທິດສ່ວນກຸສົນ ແມ່ອອກນ້ອຍໄດ້ບຸນສອງຕໍ່ແລ້ວ. ແມ່ອອກນ້ອຍອຸທິດໃຫ້ບຸນໃຫ້ 10 ຄົນ ແມ່ອອກນ້ອຍຈະໄດ້ບຸນ 10 ເທົ່າ. ເອົາບໍ່ລະ? ອຸທິດບໍ່ລະ? ເຂົາຮັບຫຼືບໍ່ຮັບກໍຕາມ ຄືແມ່ອອກນ້ອຍນີ້ນະ ເອົາເງິນໃຫ້ແມ່ອອກກວາງ 100 ລ້ານ ແມ່ອອກກວາງ ເຮົາບໍ່ເອົາດອກ ອາເອີຍ ສົມມຸດຊະ ເງິນເປັນຂອງໃຜ? ນີ້ ບໍ່ໄດ້ຂາດທຶນຈັກໜ້ອຍເລີຍ. ແມ່ອອກກວາງບໍ່ເອົາ. ອັນນີ້ເນາະ ພະອາຈານ ຂ້ານ້ອຍຂໍຖາມ ຄືໄປເຮືອນບຸນ ຄືໃນປັດຈຸບັນເນາະ ເຮົາໄປເຮືອນບຸນທີ່ວ່າເຂົາເຈົ້າເຮັດບຸນແລ້ວ ຄືແບບອ້າຍທອນຊະ ເພິ່ນເປັນຜູ້ນຳພາເວົ້າກ່ຽວກັບການໃຫ້ທານອີ່ຫຍັງເນາະ ແລ້ວເຂົາເຈົ້າຈະມັກວ່າຫັ້ນ ໃຫ້ຢາດນ້ຳກ່ອນນະ. ຂ້ານ້ອຍລະວ່າ ເອົ້າ ບຸນຍັງບໍ່ທັນໄດ້ສ້າງ ສົມມຸດເອົາຫ້າງເຄື່ອງໃສ່ບາດຊິໄປ ຍັງບໍ່ທັນໄດ້ໃສ່ບາດເທື່ອ ເຂົາເຈົ້າຄືພາຢາດນ້ຳກ່ອນ. ຈັ່ງໃດຍາຕິກາວົງສາ ຫຼືວ່າຜູ້ທີ່ເຮົາອຸທິດຢາດນ້ຳໄປໃຫ້ ຊິໄດ້ຮັບສ່ວນບຸນກຸສົນ ເພາະວ່າເຮົາບໍ່ທັນໄດ້ໃສ່ບາດເທື່ອນະ ເພິ່ນລະພາຢາດນ້ຳກ່ອນຊີ້ນະ. ເປັນຫຍັງບໍ່ ຊິບອກ? ມັນຊິໄດ້ບຸນບໍ່ ຂ້ານ້ອຍ? ອັນໂອຂັນກັບຂະໜົມຍັງຢູ່ ຍັງບໍ່ທັນໄດ້ເຮັດບຸນ ຍັງບໍ່ໄດ້ໃສ່ບາດ. ຄັນບໍ່ຄັນມີເງິນ ຊິເອົາເງິນໃຫ້ໃສມາໃຫ້ໝູ່? ໂດຍ ຂ້ານ້ອຍກໍຄິດວ່າແບບນັ້ນ. ແຕ່ວ່າອັນນັ້ນກໍເປັນພຽງພິທີລີຕອງຊື່ໆດອກ. ແຕ່ສຸດທ້າຍແລ້ວແມ່ອອກນ້ອຍ ຫຼັງຈາກໃຫ້ທານໃນພາຍຫຼັງ ແມ່ອອກນ້ອຍກໍມາອຸທິດເອງ ມາອຸທິດເອງ. ເຂົາເຈົ້າມັກວ່າ ຢາດນ້ຳກ່ອນ ຢາດນ້ຳ ທີ່ຈິງເຮົາຍັງບໍ່ທັນໄດ້ເຮັດບຸນເທື່ອນະ ຂະໜົມກໍຍັງຢູ່ໃນບາດ ຍັງບໍ່ທັນໄດ້ໃສ່ບາດໃຫ້ພະ ແຕ່ເພິ່ນພາຢາດນ້ຳກ່ອນ. ຫັ້ນແຫຼະ ທານສິນເປັນບຸນບໍ່? ສາທະຍາຍສັນລະເສີນພະລັດຕະນະໄຕ ອິຕິປິໂສ ພະຄະວາ ເປັນບຸນບໍ່? ໂອ້ ມັນກໍໄດ້ບຸນສ່ວນນັ້ນແຫຼະ. ອຸທິດໄດ້ບໍ່? ກໍໄດ້ ໃນສ່ວນນັ້ນ. ແຕ່ຕອນໃຫ້ທານອີກຕອນໜຶ່ງ ອຸທິດອີກໄດ້ບໍ່? ໄດ້. ອຸທິດມື້ລະ 100 ເທື່ອກໍຍັງໄດ້ ຢ່າງໜ້ອຍ. ແຕ່ຊຸມື້ນີ້ພວກເຮົາບໍ່ເຂົ້າໃຈ. ແຕ່ກ່ອນຖືວ່າເປັນການຖວາຍທານສອງເທື່ອ ຖວາຍຜ້າກ່ອນສັງເຄ ບັດດຽວນີ້ຫັ້ນແຫຼະ ແມ່ນທາງວັດບ້ານເຮົານີ້ ເປັນສັງເຄເທວະດາກ່ອນ ລະມາໄຫວ້ພະ ລະຮັບສິນ ຖວາຍທານໄປເລີຍ ລະກະຟັງພະສັດທຳມະເທດສະໜາ ແລ້ວຈັ່ງມາຮັບພອນ ອຸທິດສ່ວນກຸສົນ ຢາດນ້ຳ ແລ້ວຈັ່ງຄ່ອຍໄປໃສ່ບາດ. ແລ້ວບັດນີ້ຫຼາຍຄົນກໍຖົກຖຽງກັນ ກໍຍ້ອນວ່າເຈົ້າວ່າຂ້ອຍເປັນປັນຍາຊົນ ຂ້ອຍກໍວ່າຂ້ອຍເປັນນັກປາດຫັ້ນນະ. ເພາະເພິ່ນເອົາການຖວາຍກັນທັດລັດດຽວນີ້ນະ. ແຕ່ກ່ອນນີ້ ກ່ອນຊິໄປຖວາຍກອງອັດຖະຫຍັງນີ້ ແມ່ນເຮົາຫັ້ນຖວາຍ ໃສ່ບາດ ໄປໃສ່ບາດມາແລ້ວ ແລ້ວຖວາຍພາເຂົ້າ ພັດຕາຫານຂອງຄູບາອາຈານແລ້ວ ສັງແລ້ວ ມາຖວາຍກອງບວດກອງອັດຖະ ມັນເປັນການຖວາຍສອງເທື່ອ ແຕ່ກ່ອນກໍມີເພິ່ນລວມຫຼັກໃນວັດວາ. ກະບໍ່ມີຕົວໃດຖືກ ບໍ່ມີຕົວໃດຜິດ ແລ້ວແຕ່ວ່າພວກເຮົາຢາກຈະເຮັດແບບໃດ. ອັນນີ້ສາລະຂອງການເຮັດກໍຄືຖວາຍທານ ແມ່ນບໍ່? ແຕ່ບໍ່ໄດ້ໝາຍຄວາມວ່າຖວາຍທານແລ້ວຕ້ອງໄດ້ໄຫວ້ພະກ່ອນກໍບໍ່ແມ່ນ, ຕ້ອງສັກເຄເທວະດາກ່ອນກໍບໍ່ແມ່ນ. ແຕ່ວ່າເຮັດຜິດບໍ່? ກໍບໍ່ຜິດເນາະ. ອ້າວ ເຈົ້າຢາກໃຫ້ເທວະດາມາຮ່ວມອະນຸໂມທະນານຳເຈົ້າ ກໍຊວນມາ. ຄືນນີ້ແຫຼະ ແມ່ອອກນ້ອຍຢາກໃຫ້ພວກແມ່ອອກນີ້ມາຟັງທຳເນາະ ກໍຊວນ ແມ່ນບໍ່? ກໍຄືສັກເຄເທວະດາ ຄື ມາເດີ ມາຟັງທຳຂອງພະຈອມມຸນີ ພວກເຈົ້າຢູ່ບ່ອນໃດກໍໃຫ້ມາ ຢູ່ສະຫວັນຊັ້ນຟ້າ ຊັ້ນຮູປາວະຈອນ ຊັ້ນກາມາວະຈອນບໍ ຢູ່ດົງຢູ່ດອນໃດກໍໃຫ້ມາ ສ່ຳນີ້ໜຶ່ງນະ. ຄຳວ່າສັກເຄນະ ມັນບໍ່ໄດ້ແມ່ນອີ່ຫຍັງຫຼາຍນະດຽວນີ້. ເຈົ້າຈະເຊີນເຂົາມາຮັບສິນນຳ ເຈົ້າກໍເຊີນກ່ອນມາຮັບສິນ. ເຈົ້າຢາກໃຫ້ເຂົາຖວາຍທານນຳ ເຈົ້າກໍເຊີນກ່ອນມາຮັບທານ ມາຖວາຍທານ. ຢ່າແຫຼະ ຂ້ອຍບໍ່ຢາກ ບໍ່ກ່ຽວດອກ ຂ້ອຍເຊີນຕອນມາຟັງທຳເລີຍກໍໄດ້ ຕອນຖວາຍທານບໍ່ມາກໍໄດ້ ກໍບໍ່ເປັນຫຍັງ ກໍແລ້ວແຕ່ເຈົ້າຢາກເຊີນ. ເຊິ່ງມັນບໍ່ໄດ້ແມ່ນອີ່ຫຍັງທີ່ຜິດທີ່ປ້ອງອີ່ຫຍັງນະ ຕ່າງແຕ່ວ່າພວກເຮົາເຮັດ ເຄີຍເຮັດມາແບບນີ້ ເຮົາກໍຄິດວ່າແບບນີ້ຖືກແລ້ວ ເໝາະແລ້ວ. ອີກກຸ່ມໜຶ່ງເຄີຍເຮັດມາແບບອື່ນ ກໍຄິດວ່າແນວນັ້ນຖືກແລ້ວ ຊອບແລ້ວຊີ້ນະ. ຄັນເຮົາມາເບິ່ງໂດຍຈຸດປະສົງຫັ້ນນະ ຈຸດປະສົງໃນຄັ້ງນັ້ນກໍຄືບໍລິບົດຂອງການໃຫ້ທານຊື່ໆເນາະ. ຄືພໍ່ອອກ ຕອນພໍ່ອອກ ອັນຄູບາອາຈານຍ່າງມາເປັນສິບ ຜູ້ໃດໄດ້ເຄີຍໄປລັດອັນໃສ່ບາດພະເດີນທຸດົງ? ຜູ້ໃດເຄີຍບໍ່? ໄປຖວາຍນ້ຳຖວາຍຫຍັງ? ພໍ່ແມ່ອອກສັກເຄເທວະດາຢູ່ແຖວນັ້ນບໍ່? ສຳປະທານສິນຢູ່ແຖວນັ້ນບໍ່? ອ້າວ ບໍ່ໄດ້ສຳປະທານເລີຍຫວາ? ບໍ່ໄດ້ໄຫວ້ພະສົວດມົນຫຍັງເລີຍຢູ່ຫັ້ນນະ ແຕ່ເປັນທານບໍ່? ແນ່ ສ່ຳນີ້ແຫຼະ ອັນຈຸດປະສົງຫັ້ນນະ. ແຕ່ວ່າຂ້ອຍຢາກໄດ້ບຸນຂໍ້ສະມາທານສິນນຳ ເຈົ້າກໍພາເຮັດ. ເຈົ້າຢາກໄດ້ບຸນຂໍ້ສັນລະເສີນພະລັດຕະນະໄຕ ເອົາ ເຈົ້າກໍພາກັນເຮັດ. ມັນບໍ່ໄດ້ແມ່ນເລື່ອງທີ່ຜິດອີ່ຫຍັງຊີ້ນະ. ສະໄໝກ່ອນພະພຸດທະເຈົ້າກໍບໍ່ໄດ້ມີດອກ ອັນການສະມາທານສົງສະມາທານສິນອີ່ຫຍັງຫັ້ນນະ. ອັນຍາດໂຍມເຂົານິມົນໄປເຮືອນຫັ້ນນະ ໄປຮອດປຶບ ເຂົາເຈົ້າກໍຕຽມອາຫານມາຖວາຍ ອັງຄາດດ້ວຍມືນິມົນສັນເຂົານີ້ ສັນແລ້ວກໍນິມົນເທດເຂົານີ້ ແລ້ວກໍຈົບ. ສິນນັ້ນບໍ່ໄດ້ຈຳເປັນຕ້ອງໄປສະມາທານຕໍ່ໜ້າຄູບາອາຈານ. ຄຳວ່າສະມາທານສິນຄືຕັ້ງໃຈຈະປະຕິບັດ ຄືຈະເວັ້ນ. ຕັ້ງໃຈວ່າຂ້ອຍຈະເວັ້ນ ຂ້ອຍຈະບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ ບໍ່ເວົ້າຕົວະ ບໍ່ດື່ມນ້ຳເມົາ ເປັນຕົ້ນ. ສັກເຄເທວະດາກໍບໍ່ຈຳເປັນຕ້ອງຄືພວກເຮົາດອກ. ຂໍເຊີນເດີເທວະດາອາລັກທັງຫຼາຍ ຫຼືຜູ້ໃດກໍຕາມຢູ່ສະຖານທີ່ໃດ ຢາກຮ່ວມອະນຸໂມທະນາບຸນນຳຂ້ອຍກໍມາເດີ. ຈົບ. ແຕ່ອັນນີ້ພວກເຮົາແຕ່ງເປັນຄຳພາສາບາລີແລ້ວນີ້ ສັກເຄ ກາເມ ຈະ ຮູເປ ກິລິສິຂະລະຕະເຕ ຈັນຕະລິກເຂ ວິມາເນ ກໍວ່າໄປນັ້ນນີ້. ເຈົ້າຢູ່ວິມານຢູ່ບ່ອນໃດ ຊັ້ນກາມາວະຈອນ ຊັ້ນຮູປາວະຈອນ ບ່ອນໃດກໍມາໝົດ. ເພິ່ນຢາກເຊີນຮອດພົມພຸ້ນນະ ຊັ້ນຮູປາວະຈອນນັ້ນນະ. ກໍເອີ້ນມັນວ່າສັກເຄ ຍ້ອນຂຶ້ນຕົ້ນດ້ວຍຄຳວ່າສັກເຄເນາະ. ອາດຈະພໍເຂົ້າໃຈເນາະ. ເນາະ. ເຮົານີ້ເພິ່ນເປັນພະ ເປັນຄົນທຳມະດາ ເພິ່ນຊິໄດ້ເມຍເກັ່ງເພິ່ນເລີຍ ສົນທະນາພະອາຈານກໍໄດ້ມີຄວາມຮູ້ຫຼາຍແນວ. ນີ້ ນ້ອງຕໍ່ນີ້ ລາວຟັງລາວຈື່ເດ້. ເພິ່ນຖາມວ່າ ອາຈານເວົ້າເມື່ອກີ້ນີ້ວ່າ ມີຜູ້ໜຶ່ງເປັນພະອະນາຄາມີ ມີເມຍສີ່ຄົນ ຕົກລົງເພິ່ນເປັນພະ ຫຼືເພິ່ນເປັນໂຍມ? ເພິ່ນເປັນໂຍມ. ໂຍມນີ້ນະ ແມ່ອອກ ສາມາດບັນລຸໂສດາບັນໄດ້ ສະກະທາຄາມີໄດ້ ອະນາຄາມີກໍໄດ້. ແຕ່ຄັນບັນລຸອະລະຫັນແລ້ວຕ້ອງອອກບວດ. ຄັນບັນລຸຮອດອະນາຄາມີຍັງຢູ່ຄອງເຮືອນໄດ້ ແຕ່ຈະບໍ່ເສບເມຖຸນທຳແລ້ວ ພະອະນາຄາມີນີ້ ຈະບໍ່ຮ່ວມຫຼັບນອນກັບ ຄັນຜູ້ຍິງກໍບໍ່ຮ່ວມຫຼັບນອນກັບຜົວແລ້ວ ຄັນຜູ້ຊາຍກໍບໍ່ຮ່ວມຫຼັບນອນກັບເມຍແລ້ວ ດຽວນີ້ເນາະ. ຄັນຊັ້ນພະອະນາຄາມີ ອຸບາສົກຄົນນີ້ເປັນອະນາຄາມີ ເປັນອຸບາສົກເນາະ ແຕ່ວ່າອັດທະຍາໄສບໍ່ນ້ອມໄປໃນການບວດ ແຕ່ບໍ່ຍິນດີໃນກາມະຄຸນ ບໍ່ມີຄວາມໂກດຄວາມເຄືອງອີ່ຫຍັງແລ້ວນະ ກໍເລີຍສະຫຼະເມຍບັດນີ້ ຢາກໃຫ້ເມຍຢູ່ແບບສະບາຍນະ ເຈົ້າບໍ່ຕ້ອງມາຫວັງອີ່ຫຍັງຈາກຂ້ອຍອີກແລ້ວ ຄັນເຈົ້າຍັງມາຫວັງກາມະຄຸນຈາກຂ້ອຍ ຄືບໍ່ໄດ້ແລ້ວ ຊີ້ນະ. ເຈົ້າຢາກໃຊ້ສອຍຊັບສົມບັດຢູ່ເຮືອນນີ້ກໍໃຊ້ຈ່າຍຕາມສະບາຍ ເຈົ້າຢາກກັບເມືອຢູ່ນຳພໍ່ນຳແມ່ກໍໄປໄດ້ ຢາກໄດ້ຜົວໃໝ່ຂ້ອຍກໍບໍ່ວ່າ ຊື່ໆ. ເປັນພະຄືຊິບໍ່ມີດີບໍ? ສາທຸ ສາທຸ. ອະລິຍະມັກນີ້ຕ້ອງສະສົມ. ອະລິຍະມັກ ເຮົາຕ້ອງສັ່ງສົມບໍ່? ອັນໃດເອີ້ນວ່າອະລິຍະມັກ? ອະລິຍະມັກກໍຄືຫົນທາງອັນປະເສີດ. ມັນປະເສີດແນວໃດ? ມັນເຮັດໃຫ້ເຮົາເຊົາເກີດ. ເມື່ອເຊົາເກີດມັນກໍເຊົາແກ່ ເຊົາເຈັບ ເຊົາຕາຍ ເຊົາໂສກເສົ້າເສຍໃຈ ພິໄລລຳພັນ ເຊົາພົບພໍ້ສິ່ງທີ່ບໍ່ໜ້າພໍໃຈ ເຊົາພັດພາກຈາກສິ່ງທີ່ໜ້າພໍໃຈ ບໍ່ມີຄວາມຜິດຫວັງຊ້ຳຊອກອີກຕໍ່ໄປ. ອັນນີ້ເອີ້ນວ່າອະລິຍະມັກ ມັນເປັນປັດໄຈໃຫ້ເປັນແບບນັ້ນ. ຖາມວ່າຕ້ອງສັ່ງສົມບໍ່ລະ ອະລິຍະມັກນີ້? ແນ່ນອນແຫຼະ. ເພິ່ນອຸປະມາແບບນີ້ແມ່ໝອນ ເໝືອນກັບວ່າຄົນທີ່ກຳລັງຖືກໂຈນຕາມລ່າ ຖືກເພັດຊະຄາດຕາມລ່າ ຖືກງູພິດຕາມລ່າ ຊິໄປກັດຢູ່ນີ້ນະ. ໄປແລ້ວໄປເຫັນແມ່ນ້ຳ ແມ່ນ້ຳໜຶ່ງໃຫຍ່ໆ ກວ້າງ ຟາກພຸ້ນນີ້ນະ ພວກໂຈນ ພວກເພັດຊະຄາດ ພວກງູໄປບໍ່ຮອດນະ ໄປບໍ່ຮອດ. ແຕ່ຖ້າຕົວເອງໄປຮອດຝັ່ງນັ້ນໄດ້ນີ້ ຈະລອດພົ້ນຈາກອັນຕະລາຍທັງຫຼາຍນີ້. ເຂົາກໍເລີຍຄິດແບບນີ້ວ່າ ເຮືອພາຍໄປກໍບໍ່ມີ ແພກໍບໍ່ມີ ເອົາແຫຼະ ຂ້ອຍຕ້ອງສັ່ງສົມ. ເຂົາຈຶ່ງໄປເກັບເອົາໃບໄມ້ແດ່ ກິ່ງໄມ້ແດ່ເນາະ ເຄືອເຂົາແດ່ ຫຍ້າແດ່ ມາມັດກັນ ເອົາເທື່ອລະໜ້ອຍ ເອົາມາຈາກນີ້ໜ້ອຍໜຶ່ງ ຈາກຫັ້ນໜ້ອຍໜຶ່ງ ຈາກນີ້ໜ້ອຍໜຶ່ງ ຈາກຫັ້ນໜ້ອຍໜຶ່ງ ມັດກັນເປັນພຸ່ມເປັນແພຂຶ້ນມາ. ພໍຂີ່ໄດ້ແລ້ວບັດນີ້ ລົງຂີ່ໃນແພທີ່ຕົວເອງມັດຂຶ້ນນັ້ນ ໃຊ້ມື ແລະ ເທົ້າທັງສອງ ກວັກໄປ ຂ້າມໄປຮອດຝັ່ງພຸ້ນ ຂຶ້ນສູ່ຝັ່ງນັ້ນ ເປັນຜູ້ລອຍບາບຖິ້ມ ບໍ່ມີໄພແລ້ວບັດນີ້. ຊັ້ນໃດກໍຊັ້ນນັ້ນ ເພິ່ນວ່າ ອະລິຍະມັກນີ້ເໝືອນກັບຫຍ້າ ເໝືອນກັບໃບໄມ້ ເໝືອນກັບກິ່ງໄມ້ນີ້. ເມື່ອເຈົ້າບໍ່ໄດ້ມີບາດດຽວ ເຈົ້າກໍຕ້ອງສັ່ງສົມ. ຢູ່ຊື່ໆ ແມ່ໝອນທີ່ໄປຈັບເອົາບາດດຽວແລ້ວໃຫ້ ຊຳເຮືອລຳບັກໃຫຍ່ນີ້ມາເລີຍໄດ້ບໍ່ລະ? ບໍ່ໄດ້ ມັນກໍຕ້ອງສັ່ງສົມ. ໃບໄມ້ກໍໃບນ້ອຍໜຶ່ງຊ້ຳແມ່ນບໍ່? ກິ່ງໄມ້ກໍກິ່ງນ້ອຍໆ ເອົາມາເທື່ອລະກິ່ງສອງກິ່ງ ໃບໄມ້ກໍເທື່ອລະໃບສອງໃບ ພວກຫຍ້າກໍເທື່ອລະກຳສອງກຳ ມາກໍເກັບໄວ້ທ້ອນໄວ້ ມັນພຽງພໍແລ້ວກໍ ອ້າວ ເປັນເຮືອເປັນແພ ແຕ່ກໍຂີ່ຂ້າມໄປໄດ້. ອະລິຍະມັກກໍຕ້ອງສັ່ງສົມໄປເທື່ອລະເລັກເທື່ອລະໜ້ອຍຄືກັນເນາະ. ສັ່ງສົມມັກບໍ່ຕອນນີ້? ປັນຍາເກີດຂຶ້ນໄດ້ບໍ່? ສຳມາທິດຖິເກີດບໍ່? ມີວິລິຍະຄວາມພຽນໄດ້ບໍ່? ມີ. ມີຄວາມດຳລິໃນທຳບໍ່ຕອນເນີ້ຍ? ສຳມາສັງກັບປະກໍມາ ສຳມາວາຍາມະຄວາມພຽນກໍມາແລ້ວ. ມີສະຕິລະລຶກຢູ່ບໍ່ນີ້? ສຳມາສະຕິກໍມາ. ມີສະມາທິໃນການຟັງບໍ່? ສຳມາສະມາທິກໍເກີດຂຶ້ນ. ນີ້ແຫຼະຊື່ວ່າເຮົາກຳລັງສັ່ງສົມອະລິຍະມັກ. ຄັນບໍ່ມີແລ້ວກະຊິພັກຜ່ອນ ອະນຸໂມທະນາບຸນນຳຍາດຕິທຳໝົດສູ່ຄູ່ສູ່ຄົນ. ຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ.